ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ມາຕໍ່ເນາະ. ມື້ເຊົ້ານີ້ພວກເຮົາໄດ້ອະທິບາຍເລື່ອງຂອງມັກຄາມັກຄະຍານະທັດສະນະວິສຸດທິເນາະ. ເພິ່ນກໍໄດ້ອະທິບາຍເລື່ອງຂອງການພິຈາລະນາໄຕລັກດ້ວຍສຳມະສະນະຍານ. ສ່ວນສຳມະສະນະຍານກໍຄືຍານພິຈາລະນາໄຕລັກ ໂດຍກ່ຽວກັບອັດຖາ ສັນຕະຕິ ແລ້ວກະກ່ຽວກັບຂະນະ. ອັດຖາກໍການເນາະ ການທີ່ເປັນອະດີດ ປັດຈຸບັນ ອະນາຄົດ. ສັນຕະຕິກໍຄືຄວາມສືບຕໍ່ ແລ້ວກະຂະນະ ຂະນະ. ກໍອາຈານ ອັນ ກໍສ້າງເທວະອຸສິດຕະຕົ້ນໄມ້ຢູ່ບໍລິເວນທີ່ເພິ່ນຈອດຕັ້ງເສົາ ອັນນີ້ມີກົກຕານໄມ້ຄືໜອງຄາ. ມາເບິ່ງຕໍ່ເນາະ. ຫຼັງຈາກພິຈາລະນາໄຕລັກໂດຍກ່ຽວກັບອັດຖາ ສັນຕະຕິ ແລະກະຂະນະແລ້ວ ກະພິຈາລະນາເຫັນຄວາມເກີດຂຶ້ນ ແລະ ຄວາມດັບໄປດ້ວຍອຸທະຍັບພະຍະຍານ. ອຸທະຍັບພະຍະຍານກໍຄືຍານເຫັນຄວາມເກີດຂຶ້ນ ແລະ ຄວາມດັບໄປເນາະ. ເພາະວ່າເມື່ອຕາມພິຈາລະນາເຫັນຄວາມເກີດຂຶ້ນ ແລະ ຄວາມປາສະຈາກໄປດ້ວຍອຸທະຍັບພະຍະຍານອັນມີອາການ 50 ຖ້ວນ ໂດຍກ່ຽວກັບການເຫັນທັງຄວາມເກີດຂຶ້ນ ແລະ ຄວາມປາສະຈາກໄປ ຄືດັບໄປໃນຂັນແຕ່ລະຂັນໂດຍ 10 ອາການ ຄື ເກີດຂຶ້ນຫ້າອາການ, ດັບໄປຫ້າອາການ ໂດຍກ່ຽວກັບປັດໄຈສີ່ອາການ, ໂດຍກ່ຽວກັບຂະນະໜຶ່ງອາການ. ໂດຍກ່ຽວກັບການພິຈາລະນາເຫັນຄວາມເກີດຂຶ້ນກ່ອນ, ຍ່ອມຕາມພິຈາລະນາເຫັນຄວາມເກີດຂຶ້ນໃນຂັນແຕ່ລະຂັນ, ຂັນລະຫ້າອາການ ໂດຍກ່ຽວກັບເກີດຂຶ້ນເພາະມີປັດໄຈສີ່ອາການ ແລະ ໂດຍກ່ຽວກັບຂະນະ ຄືລັກສະນະທີ່ບັງເກີດ, ນິບພັດຕິລັກສະນະ, ຊື່ວ່າຍ່ອມພິຈາລະນາເຫັນຄວາມເກີດຂຶ້ນໃນຂັນລວມ 25 ອາການ. ເກີດຂຶ້ນເພາະຫຍັງ? ເກີດຂຶ້ນເພາະອະວິດຊາ, ຕັນຫາ, ອຸປາທານ, ກຳ ແມ່ນບໍ່? ແລ້ວກະລັກສະນະການເກີດຂຶ້ນເນາະ. ໂດຍກ່ຽວກັບຕາມພິຈາລະນາເຫັນຄວາມດັບໄປ ຄືຍ່ອມພິຈາລະນາເຫັນຄວາມດັບໄປຂອງຂັນແຕ່ລະຂັນຫ້າອາການ ແບບນັ້ນເໝືອນກັນ. ໂດຍກ່ຽວກັບຄວາມດັບໄປເພາະປັດໄຈດັບ, ຫາກບໍ່ມີປັດໄຈ ມັນກໍເກີດຂຶ້ນບໍ່ໄດ້ແມ່ນບໍ່? ແລະ ໂດຍກ່ຽວກັບຂະນະ ຄືລັກສະນະທີ່ແປປວນ, ວິປະລິນາມະລັກສະນະ ຄືດັບນັ້ນແຫຼະໜຶ່ງອາການ. ຊື່ວ່າຄວາມພິຈາລະນາເຫັນຄວາມດັບໄປໃນຂັນທັງຫ້າຂັນ ລວມ 25 ອາການແບບນີ້ ຈະເກີດຂຶ້ນຈາກປັດໄຈໃດກໍຕາມແຕ່ ມັນກະມີຄວາມເກີດຂຶ້ນແບບນັ້ນ ແລ້ວກະດັບແປປວນໄປ. ນີ້ເອີ້ນວ່າການພິຈາລະນາເຫັນ. ໃນບັນດາຂັນຫ້າເຫຼົ່ານີ້ ກ່ອນອື່ນໃນຮູບຂັນ ຊື່ວ່າຍ່ອມຕາມພິຈາລະນາເຫັນຄວາມເກີດຂຶ້ນ ເພາະມີປັດໄຈໂດຍເກີດຂຶ້ນສີ່ອາການແບບນີ້ຄື ເພາະອະວິດຊາເກີດຂຶ້ນ ຮູບຈຶ່ງເກີດຂຶ້ນ. ອະວິດຊາເປັນປັດໄຈແກ່ການມີຮູບ ແມ່ນບໍ່? ຄົນບໍ່ມີອະວິດຊາກໍຈະບໍ່ມີຮູບເກີດຂຶ້ນ ເພາະຂັນຫ້າມັນເກີດຂຶ້ນເພາະອາໄສເຊິ່ງການມີຮາກເຫງົ້າຄືອະວິດຊາເທົ່ານັ້ນ ແມ່ນບໍ່? ແລະ ເພາະຕັນຫາ ແນ່ນອນແຫຼະ ມີອະວິດຊາກໍຕ້ອງມີຕັນຫານຳ. ເພາະກຳ ຕັນຫາລວມອຸປາທານຢູ່ແລ້ວເນາະ. ເພາະກຳ ຮູບທີ່ເກີດຈາກກຳມີບໍ່? ມີເນາະ ເພາະກຳ ແລະ ເພາະອາຫານເກີດຂຶ້ນ ຮູບຈຶ່ງເກີດຂຶ້ນ. ຮູບບາງຢ່າງກໍອາໄສອາຫານເກີດຂຶ້ນ. ເຊັ່ນນັ້ນເໝືອນກັນ, ຍ່ອມຕາມພິຈາລະນາເຫັນຄວາມດັບໄປ ເພາະປັດໄຈດັບໄປສີ່ອາການແບບນີ້ວ່າ ເພາະອະວິຊຊາດັບໄປ ຮູບຈຶ່ງດັບໄປ, ເພາະຕັນຫາດັບໄປ ຮູບຈຶ່ງດັບໄປ, ເພາະກຳດັບໄປ ຮູບຈຶ່ງດັບໄປ, ເພາະອາຫານດັບໄປ ຮູບຈຶ່ງດັບໄປ. ມັນເກີດຈາກປັດໄຈໃດ ມັນກໍດັບໄປເພາະປັດໄຈນັ້ນດັບ. ເວົ້າງ່າຍໆກໍແລ້ວກັນເນາະ. ແມ້ໃນຂັນສາມ ມີເວທະນາ ສັນຍາ ສັງຂານ, ໃນແຕ່ລະຂັນກໍຊື່ວ່າຍ່ອມພິຈາລະນາເຫັນຄວາມເກີດຂຶ້ນ ກໍເພາະເຫັນຄວາມເກີດຂຶ້ນ ເພາະມີປັດໄຈເກີດຂຶ້ນສີ່ອາການ ໂດຍພຽງແຕ່ໃສ່ຜັດສະແທນທີ່ອາຫານເທົ່ານັ້ນ. ຖາມວ່າຄົນມີອະວິຊຊານີ້ນະ ມີເວທະນາ ສັນຍາ ແລະ ສັງຂານເກີດຂຶ້ນບໍ່? ເກີດຂຶ້ນເນາະ. ມີຕັນຫາຈຶ່ງມີເວທະນາ ສັນຍາ ສັງຂານ. ຄົນທີ່ບໍ່ມີຕັນຫາກໍບໍ່ມີເວທະນາ ສັນຍາ ແລະ ສັງຂານ. ແລະ ມີຜັດສະເປັນປັດໄຈຈຶ່ງມີເວທະນາ ສັນຍາ ແລະ ສັງຂານແບບນີ້. ເພາະຜັດສະເກີດຂຶ້ນ ເວທະນາຈຶ່ງເກີດຂຶ້ນ, ເພາະຜັດສະດັບໄປ ເວທະນາເປັນຕົ້ນຈຶ່ງດັບໄປ ດັ່ງນີ້. ໃນປະຕິດຈະສະມຸບບາດເນາະ, ຜັດສະເປັນປັດໄຈຈຶ່ງມີເວທະນາ, ຈຶ່ງມີເວທະນາ. ສ່ວນໃນວິນຍານະຂັນ ໃສ່ນາມຮູບເຂົ້າໄປແທນທີ່ຜັດສະ ກໍເພາະອະວິຊຊາເປັນປັດໄຈຈຶ່ງມີວິນຍານ ໄດ້ບໍ່? ເພາະອະວິຊຊາເປັນປັດໄຈຈຶ່ງມີວິນຍານ, ເພາະຕັນຫາ ເພາະກຳເປັນປັດໄຈຈຶ່ງມີວິນຍານເນາະ, ແລ້ວກະເພາະນາມຮູບເປັນປັດໄຈຈຶ່ງມີວິນຍານ. ອາຈານກຽນເພິ່ນໄປຕິດປະຈິດຈະສະມຸບບາດໄດ້ນີ້ເນາະ. ອ້າວ ໃນນີ້ນີ້ນະ ໂຕຈິດນີ້ນະ ໂຕຈິດນີ້ເອີ້ນວ່າວິນຍານ. ໃນຈິດດວງນີ້ກໍຕ້ອງມີທັງເວທະນາ ສັນ ແລະ ສັງຂານ. ສັງຂານນີ້ເອີ້ນວ່ານາມ ແມ່ນບໍ່? ແລະ ຖາມວ່າວິນຍານດວງນີ້ມັນຕ້ອງອາໄສຫຍັງເກີດຂຶ້ນໃນປັນຈະໂວກາລະພົບ ໃນພົບທີ່ມີຂັນຫ້າ ຈື່ບໍ່? ພົບສາມ ຈື່ບໍ່? ພົບສາມ ເປັນຕາຈື່ແທ້ບໍ່ນີ້ເນາະ. ພົບເກົ້າ ເຄີຍໄດ້ຍິນພົບເກົ້າບໍ່? ຮະ? ເຄີຍໄດ້ຍິນບໍ່ພົບເກົ້າ? ຫຼືວ່າຫາກໍໄດ້ຍິນນີ້ແຫຼະ? ອາຈານແກ່ນອະທິບາຍພົບເກົ້າໃຫ້ແມ່ອອກຟັງແດ່ ໂຊຈັກບາດໜຶ່ງ. ຍິ້ມກໍບໍ່ກ້າຍິ້ມນະ ອາຈານແກ່ນ. ອັນໜຶ່ງຄືກາມະພົບ ເຫັນບໍ່? ກາມະພົບ ຮູບພົບ ອະຮູບພົບ ເອີ້ນວ່າພົບສາມກ່ອນ ແລະ ພົບສາມອີກໜຶ່ງກໍຄື ສັນຍີພົບ ອະສັນຍີພົບ ເນວະສັນຍີນາສັນຍີພົບ. ພົບສາມອີກແບບໜຶ່ງກໍຄື ປັນຈະໂວກາລະພົບ ຈະຕຸໂວກາລະພົບ ເອກະໂວກາລະພົບ. ກາມາວະຈອນກະ 11 ຊັ້ນເນາະ ກາມາວະຈອນເນາະ ຖືກບໍ່? ມີຫຍັງແດ່? ອະບາຍຍະພູມສີ່ ມະນຸດສະພູມໜຶ່ງ ສະຫວັນ ເທວະພູມ ສະຫວັນຊັ້ນກາມອີກຫົກ ສີ່ ໜຶ່ງ ຫົກ ເປັນ 11 ເອີ້ນວ່າກາມາວະຈອນ. ຮູປາວະຈອນກໍນັບຕັ້ງແຕ່ພົມມະປະລິສັດຊາຈົນຮອດອະກະນິດຖາພົບ 16 16 ບວກ 11 ເປັນເທົ່າໃດ? 27. ອະຮູບພົບອີກສີ່ ເປັນເທົ່າໃດ? 31. 31 ພົບພູມ ກາມາວະຈອນ ຮູປາວະຈອນ ອະຮູປາວະຈອນເນາະ. ສ່ວນສັນຍີພົບບາດນີ້ ພົບທີ່ມີສັນຍາ ພົບໃດໄດ້ມີສັນຍາ? ກາມາວະຈອນ 11 ຮູປາວະຈອນ 15 ເວັ້ນອະສັນຍີເນາະ ແລະ ອະຮູບພູມອີກສາມ ເວັ້ນເນວະສັນຍານາສັນຍາ. ເປັນເທົ່າໃດ? 11 ບວກ 15 ເປັນ 26 ແມ່ນບໍ່? 26 ບວກສາມເປັນ 29. 29 ນີ້ເອີ້ນວ່າສັນຍີພົບ ພົບທີ່ມີສັນຍາ. ອະສັນຍີພົບ ມີພົບດຽວຄືອະສັນຍີສັດ ອະສັນຍີສັດຕະພົມ ແລະ ເນວະສັນຍານາສັນຍາ ຄືເນວະສັນຍີນາສັນຍີນັ້ນເອງ ອີກໜຶ່ງເປັນ 31 ຄືກັນ. ທັນບໍ່? ທັນຫຼືບໍ່ທັນ? ພົບສາມອີກແບບໜຶ່ງຄືປັນຈະໂວກາລະພົບ ພົບທີ່ມີຂັນຫ້າ, ຈະຕຸໂວກາລະພົບ ພົບທີ່ມີຂັນສີ່, ເອກະໂວກາລະພົບ ພົບທີ່ມີຂັນໜຶ່ງ, ພົບທີ່ມີຂັນຫ້າກະອະບາຍະພູມສີ່, ມະນຸດສະພູມໜຶ່ງ, ເທວະພູມຫົກ, ພົມມະພູມ 10 ເທົ່າໃດ? 15 ເວັ້ນອະສັນຍີ ເວັ້ນອະສັນຍີເນາະ. ເປັນເທົ່າໃດນີ້ນະ? ສີ່ໜຶ່ງຫົກຫ້າ ສີ່ໜຶ່ງຫົກ 15 11 ບວກ 15 ເປັນ ຮະ? 11 ບວກ 15 ເປັນ 26. ພົບທີ່ມີຂັນສີ່ກໍຄື ເວທະນາ ສັນຍາ ສັງຂານ ວິນຍານ ໄດ້ແກ່ອະຮູບພູມສີ່. ພົບທີ່ມີຂັນດຽວກໍອະສັນຍີໜຶ່ງ. 26 ສີ່ໜຶ່ງເປັນເທົ່າໃດ? 51. ນີ້ເອີ້ນວ່າພົບເກົ້າເນາະ ພົບເກົ້າ ສາມ ສາມ ແລ້ວກໍສາມ. ທັນບໍ່ ແມ່ອອກສະໄວ ແມ່ອອກສີໄວ? ຫື? ມັນແມ່ນຫຍັງຂອງມັນ? ບາງຢ່າງອະທິບາຍໄປກໍໄຮ້ຄວາມໝາຍ ຄືເຂົາເຈົ້າວ່າບໍ່? ບໍ່ແມ່ນດອກ ມັນຕ້ອງໄດ້ຄວາມໝາຍ. ພວກເຮົາມາທຳຄວາມເຂົ້າໃຈ 11 ພົບພູມກັນ. ໄລ່ແຕ່ລຸ່ມສຸດຂຶ້ນໄປ. ລຸ່ມສຸດແມ່ນໃຜ? ລຸ່ມສຸດນະ ນະລົກ ນະລົກເນາະ ນະລົກ ເປດວິໄສ ອະສຸລະກາຍ ເດຍລະສານ ນີ້ເອີ້ນວ່າອະບາຍະພູມສີ່ ຖືກບໍ່? ມະນຸດສະພູມໜຶ່ງ ກາມາວະຈອນເທວະດາ ຄື ຈາຕຸມມະຫາລາຊິກາ ຕາວະຕິງສາ ຍາມາ ດຸສິດ ນິມມານະລະດີ ປະລະນິມມິຕະວະສະວັດດີ. ເທົ່າໃດນີ້? ສີ່ ໜຶ່ງ ຫົກ ລວມເປັນ 11 ນີ້ເອີ້ນວ່າກາມາວະຈອນ. ອາຈານຊິຂຽນຄຳວ່າກາມເຂົ້າໄປເດີ ເນາະ. ເອົາ ເບິ່ງຕໍ່ ເບິ່ງຕໍ່. ນັບຕັ້ງແຕ່ພົມມະປະລິດສັດຊາ ພົມມະປະໂລຫິຕາ ມະຫາພົມມາ ປະລິດຕາພາ ອັບປະມານະພາ ອາພັດສະລາ ປະລິດຕະສຸພາ ອັບປະມານະສຸພາ ສຸພະກິນຫາ ເວຫັບພະລາ ອະສັນຍີ ອະສັນຍີກໍແມ່ນນີ້ນະ ແລະ ອະວິຫາ ອະຕັບປາ ສຸທັດສາ ສຸທັດສີ ອະກະນິດຖາ ນີ້ເອີ້ນວ່າຮູປາວະຈອນພູມ ພູມທີ່ມີຮູບ ພວກພົມທີ່ມີຮູບ. ຖ້າຟັງທັນບໍ່? ທັນເນາະ. ອາຈານຈະຂຽນຄຳວ່າຮູປາວະ ຮູປາ. ເທົ່າໃດນີ້ ຮູປານີ້ນະ? 16 ເນາະ. ເອົານີ້ກ່ອນ 11. ໂອ້ຍ ຄືຂຽນຄື ມາເບິ່ງເດີ ບັດນີ້ເດີ. ສ່ວນນັບຕັ້ງແຕ່ ອາກາສານັນຈາ ວິນຍານັນຈາ ອາກິນຈັນຍາ ເນວະສັນຍານາສັນຍາຍະຕະນະນີ້ນະ ນີ້ເອີ້ນວ່າພູມທີ່ບໍ່ມີ ພູມທີ່ບໍ່ມີຮູບເນາະ. ຖາມກ່ອນ ຂັນມີເທົ່າໃດຂັນເນຍ? ຂັນທັງໝົດມີເທົ່າໃດຂັນນະ? ຂັນຫ້າ. ແຕ່ພວກນີ້ບໍ່ມີຮູບ ຫ້າລົບໜຶ່ງເຫຼືອເທົ່າໃດ? ອະຮູບ. ຮູບນີ້ນະ ສີ່ ອາຈານຈະຂຽນໃນວົງເລັບໄວ້ພ້ອມວ່າຂັນສີ່ ເພື່ອໃຫ້ພວກຍາດໂຍມເຂົ້າໃຈ. ຂັນສີ່ນະ ພວກນີ້ນີ້ຂັນຫ້າໝົດເດ້ ພວກນີ້ນະ. ມີຜູ້ດຽວເພິ່ນທີ່ຂັນພິເສດເພິ່ນນີ້ ໂຕນີ້ ອັນນີ້ເອີ້ນວ່າຂັນດຽວ ອັນນີ້ຂັນດຽວເນາະ. ຈັ່ງໄລ່ຖືກໄດ໋ ຄັນໄລ່ໄປນີ້ໄດ້ແລ້ວມັນຈັ່ງໂອເຄ ຄັນໄລ່ບໍ່ໄດ້ແລ້ວບໍ່ໂອເຄ. ເອົາກາມາວະຈອນກ່ອນ ພູມສາມກ່ອນ ກໍຄືນີ້ແຫຼະ ກາມາວະຈອນພູມ ຮູປາວະຈອນພູມ ອະຮູປາວະຈອນພູມ. ກາມ 11 ຮູບ 16 ອະຮູບສີ່ ລວມເປັນ 20 ບວກ 11 ເປັນ 31 ພົບພູມນະ. ບາດນີ້ເອົາເວົ້າເລື່ອງຂອງສັນຍາເຂົ້າມາກ່ຽວຂ້ອງບາດນີ້. ມັນກໍມີສັນຍາ ອະສັນຍາ ເນວະສັນຍາ ນາສັນຍາ ເຫັນບໍ່? ເອົາ ອະສັນຍີມີຕົວດຽວ ອະສັນຍີ ເຫັນບໍ່? ອະສັນຍີມີພົບດຽວ ຈື່ບໍ່? ເນວະສັນຍາ ນາສັນຍາ ມີສັນຍາກໍບໍ່ແມ່ນ ບໍ່ມີສັນຍາກໍບໍ່ແມ່ນອີກ ມີພົບດຽວອີກ. ທີ່ເຫຼືອແມ່ນຫຍັງບາດນີ້? ທີ່ເຫຼືອກໍມີສັນຍາ ເອີ້ນວ່າສັນຍີສັດຕະພູມ ພູມທີ່ມີສັນຍາ. ອະສັນຍີສັດກະອະສັນຍີສັດຕະພູມເນາະ. ເນວະສັນຍາ ນາສັນຍາກະເນວະສັນຍີ ນາສັນຍີສັດຕະພູມ. ສະແດງວ່າອະສັນຍີມີພູມດຽວ ເນວະສັນຍີ ນາສັນຍີກໍມີພູມດຽວ. 31 ລົບສອງນີ້ອອກ ເອີ້ນວ່າເຫຼືອ 29 29 ເອີ້ນວ່າສັນຍີສັດຕະພູມ ພູມທີ່ມີສັນຍາ. ຄວາມຈິງແລ້ວມັນມີສັນຍາທັງ 30 ເວັ້ນແຕ່ອະສັນຍີ. ແຕ່ວ່າໂຕເນວະສັນຍີ ນາສັນຍີມັນພິເສດ ມີກໍເໝືອນບໍ່ມີ ເພິ່ນເລີຍໃຫ້ມັນເປັນພູມໜຶ່ງຕ່າງຫາກ. ເຂົ້າໃຈບໍ່? ບາດນີ້ເອົາເລື່ອງຂັນມາເວົ້າບາດນີ້. ພູມທີ່ມີຂັນດຽວມີຈັກພູມ? ພູມທີ່ມີຂັນດຽວມີຈັກພູມ? ອະສັນຍີສັດເລີຍ ມີພູມດຽວ. ພູມທີ່ມີຂັນສີ່ມີຈັກພູມ? ມີສີ່ເນາະ ຄື ອາກາສາວິນຍານັນຈາ ອາກິນຈັນຍາ ເນວະສັນຍາ ອະຮູບພູມນັ້ນແຫຼະ. ເປັນຫ້າແມ່ນບໍ່ນີ້? 31 ລົບຫ້າເຫຼືອ 26 26 ພູມນັ້ນເອີ້ນວ່າພູມທີ່ມີຂັນຫ້າ. ສະແດງວ່ານະລົກກໍມີຂັນຫ້າ ເປດວິໄສ ອະສຸລະກາຍ ເດຍລະສານ ມີຂັນຫ້າໝົດເລີຍ. ອັນນັ້ນເປັນວິນຍານລ່ອງລອຍຈຶ່ງເປັນໂມຄະ ບໍ່ມີທາງຈັກເທື່ອ ຕ້ອງມີຂັນຫ້າແນ່ນອນເນາະ. ຟັງທັນບໍ່? ຫຼືວ່າອະທິບາຍໄປກໍໃຫ້ຄວາມໝາຍ? ມີຂັນຫ້າ ກໍເອີ້ນວ່າປັນຈະໂວກາລະພູມ. ປັນຈະແປວ່າຫ້າ ໂວກາລະຄືພູມທີ່ກ່າວວ່າມີຂັນຫ້າ. ຈະຕຸໂວກາລະພູມກໍພູມທີ່ມີຂັນສີ່, ເອກະໂວກາລະພູມ ພູມທີ່ມີຂັນດຽວເນາະ. ເຂົ້າໃຈບໍ່ບາດນີ້? ຄັນໄດ້ຍິນບາດນີ້ວ່າປັນຈະໂວກາລະພູມ ໂອ້ ພູມທີ່ມີຂັນຫ້າ. ຈະຕຸໂວກາລະພູມ ພູມທີ່ມີຂັນສີ່. ເອກະໂວກາລະພູມ ພູມທີ່ມີຂັນດຽວ. ໂອ້ ມັນແຕ່ແນວນີ້ແໝ. ຢ່າໃຫ້ອະທິບາຍໄປກໍໃຫ້ຄວາມໝາຍ. ທີນີ້ອາຈານກໍເລີຍບອກວ່າ ພູມທີ່ມີຂັນຫ້າ ປັນຈະໂວກາລະພູມນີ້ນະ ເວທະນາ ສັນຍາ ສັງຂານ ແລະ ວິນຍານ ຕ້ອງອາໄສຫຍັງ? ຕ້ອງອາໄສຮູບ. ເຮົານີ້ມີຂັນຫ້າບໍ່ເຮົາ? ສະແດງວ່າວິນຍານເຮົາຕ້ອງມາອາໄສຈັກຂຸປະສາດແດ່ ໂສຕະປະສາດແດ່ ຄານະປະສາດແດ່ ຊິວຫາປະສາດແດ່ ກາຍະປະສາດແດ່ ຫະທະຍະວັດຖຸແດ່. ແຕ່ວ່າເຮົາບໍ່ທັນໄດ້ຮຽນວັດຖຸນະ ເຮົາຮຽນມື້ສຸດທ້າຍພຸ້ນ. ຈື່ໄດ້ບໍ່? ເວທະນາ ເຫດ ຈິດ ຕອນນີ້ເນາະ. ຍັງອາລົມ ທະວານ ແລະ ວັດຖຸ ເຮົາບໍ່ທັນໄດ້ຮຽນ. ແລ້ວເຮົາຈະຮຽນວັດຖຸ ແລ້ວຈະມາເຂົ້າໃຈຄືນ. ຕອນນີ້ນີ້ເວົ້າໃຫ້ຟັງກ່ອນວ່າ ເມື່ອຂັນສີ່ນີ້ມີ ກໍຕ້ອງອາໄສຂັນຫ້າ ຂັນທີຫ້າເກີດຂຶ້ນ ກໍຄືຂັນ ຮູບຂັນເນາະ. ສະແດງວ່າພວກນີ້ຕ້ອງອາໄສນີ້ເກີດຂຶ້ນ ແມ່ນບໍ່? ເອົາ ຕອນບອກວ່າວິນຍານເປັນປັດໄຈຈຶ່ງມີນາມ ແລະ ຮູບ ກໍນີ້ແຫຼະ. ວິນຍານເປັນປັດໄຈແກ່ນາມທີ່ເກີດນຳກັນເນຍ ແກ່ເວທະນາ ສັນຍາ ສັງຂານນີ້. ຄັນບໍ່ມີວິນຍານ ເວທະນາ ສັນຍາ ສັງຂານເກີດຂຶ້ນໄດ້ບໍ່? ບໍ່ໄດ້ເນາະ. ເຊັ່ນດຽວກັນ ຄັນບໍ່ມີວິນຍານມາອາໄສ ປາສາທະຮູບກໍບໍ່ເກີດ. ມັນຈະເກີດຂຶ້ນມາກໍເພື່ອເປັນທີ່ຕັ້ງອາໄສຂອງວິນຍານ. ແມ້ແຕ່ຫາທະຍະວັດຖຸນີ້ນະ ມັນກໍເກີດຂຶ້ນມາເພື່ອເປັນທີ່ຮອງຮັບຂອງວິນຍານ. ວິນຍານຈຳເປັນຕ້ອງອາໄສມັນ. ວິນຍານຈຶ່ງຊື່ວ່າເປັນປັດໄຈໃຫ້ຮູບນີ້ເກີດຂຶ້ນ. ເກີດຂຶ້ນມາເພື່ອເປັນທີ່ຕັ້ງອາໄສຂອງມັນ. ກໍເລີຍບອກວ່າວິນຍານເປັນປັດໄຈຈຶ່ງມີນາມແລະຮູບ. ທີນີ້ຫາກຈະເອົານາມຮູບເປັນປັດໄຈຈຶ່ງມີວິນຍານໄດ້ບໍ່ລະ? ກໍໄດ້. ກະຮູບນີ້ເປັນປັດໄຈຫຍັງ? ເປັນທີ່ອາໄສຂອງວິນຍານ ແມ່ນບໍ່? ເວທະນາ ສັນຍາ ສັງຂານນີ້ເປັນປັດໄຈໂດຍສະຫະຊາຕະປັດໄຈ ໂດຍເກີດຂຶ້ນພ້ອມກັນ. ຮູບແລະນາມຈຶ່ງເປັນປັດໄຈຈຶ່ງມີວິນຍານ. ພະສູດບາງສູດບອກວ່າ ວິນຍານເປັນປັດໄຈຈຶ່ງມີນາມຮູບ ຄັນກ່ຽວກັບປະຕິດຈະສະມຸບບາດ. ພະສູດບາງສູດບອກວ່າ ນາມຮູບເປັນປັດໄຈຈຶ່ງມີວິນຍານ. ມັນມີສັນຍາ ມັນມີຄວາມຈຳ ເປັນຫຍັງມັນຈຶ່ງພົ້ນບໍ່ໄດ້ ອັນຕົວພູມສູງໆ ເພາະມັນກໍມີຄວາມຈຳຢູ່ເດ້. ຢູ່ອັນ ໝາຍເຖິງຕົວໃດ? ອະຮູບຫວາ? ອະຮູບ ໂດຍ. ບໍ່ແມ່ນຫຼຸດພົ້ນບໍ່ໄດ້ເດ້. ຫຼຸດພົ້ນໄດ້ ຫຼຸດພົ້ນໄດ້ ແນະ ແຕ່ວ່າຄັນໄປເກີດຢູ່ຫັ້ນແລ້ວຈັ່ງຄ່ອຍຈະເລີນວິປັດສະນາ ມັນບໍ່ມີອາລົມຂອງວິປັດສະນາ. ຄັນສົມມຸດແມ່ອອກສີໄວນີ້ຈະເລີນฌານຈົນໄດ້ອະຮູບฌານ ບໍ່ຄັນໄດ້ບັນລຸອີ່ຫຍັງເລີຍ ແມ່ອອກສີໄວລະໄປປະຕິສົນທິໃນອະຮູບພູມ ອັນນີ້ໝົດໂອກາດ. ແຕ່ຫາກແມ່ອອກສີໄວຈະເລີນກຸສົນຈົນບັນລຸໂສດາບັນກ່ອນແລ້ວ ແລ້ວຈັ່ງໄປເກີດຢູ່ຫັ້ນ ແມ່ອອກສີໄວກໍສາມາດຈະເລີນກຸສົນຕໍ່ ແລະບັນລຸອະລະຫັນຢູ່ຫັ້ນເລີຍ. ເພາະວ່າມັນມີຄວາມຈຳ. ແມ່ນໆໆ ມັນກໍມີໝົດແຫຼະ ມີສັນຍາ ມີຄວາມຈຳ ມີປັນຍາ ມີສະຕິ ມີໝົດເລີຍ. ແຕ່ວ່າມັນ ຄັນບໍ່ໄດ້ຈະເລີນກ່ອນນະ ມັນໄປຈະເລີນຢູ່ຫັ້ນເລີຍບໍ່ໄດ້ ເພາະວິປັດສະນາຕ້ອງມີນາມແລະຮູບ. ຕ້ອງມີນາມແລະຮູບ. ໂອເຄ ຄັນວ່າເຈົ້າຈະເລີນກຸສົນຈົນບັນລຸໂສດາບັນແລ້ວ ອັນນີ້ເຈົ້າຕໍ່ເອງໄດ້ແລ້ວເດ້ ເຈົ້າເດີນຕົງແລ້ວ ເຈົ້າກໍໄປປະຕິສົນທິຈະເລີນອະຮູບฌານ ໄດ້ໄປເກີດໃນອະຮູບພູມ ສາມາດຈະເລີນບັນລຸສະກະທາຄາມີ ອະນາຄາມີ ອະລະຫັນຢູ່ຫັ້ນ ແລ້ວປະລິນິບພານຢູ່ຫັ້ນເລີຍ ໄດ້ຕົວນີ້. ເພາະວ່າພູມໃດຖ້າມີຄວາມຈຳ ມັນຕ້ອງເຮັດໄດ້ເນາະ ເພາະວ່າມັນມີຄວາມຈຳ. ກະມີເງື່ອນໄຂອື່ນນຳ ຢ່າງເຊັ່ນເຮົາເວົ້າກັນມື້ວານນີ້ ໂອຍ ເອີ ເອ ເນຍ ໄອ້ພວກນີ້ບໍ່ໄດ້ ຄັນ ອໍ ເອີ ພວກນີ້ໄດ້. ເຖິງມັນຈະມີສັນຍາກະຢ່າ ແຕ່ວ່າມັນມີເງື່ອນໄຂອື່ນຂວາງກັ້ນ. ພະພຸດທະເຈົ້າເລີຍບອກວ່າ ມີວິບາກເປັນເຄື່ອງຂວາງກັ້ນ ແມ້ແຕ່ນັ່ງຟັງທຳຢູ່ ບໍ່ສາມາດຍັງລົງສູ່ສຳມັດຕະນິຍາມໃນກຸສົນລະທຳໄດ້. ພະພຸດທະເຈົ້າເວົ້າທຳມະກອກຫູເປັນ 100 ປີ ກໍບໍ່ມີການບັນລຸ. ເພາະຫຍັງ? ວິບາກຂວາງກັ້ນ. ວິບາກເປັນຫຍັງ? ຜົນຫຍັງລະ? ຜົນປະຕິສົນທິນັ້ນ. ເຂົາເຈົ້າປະຕິສົນທິໃນອະບາຍໝົດແລ້ວ. ໂອຍແຫຼະ ປະຕິສົນທິເປັນຄົນບ້າໃບ້ບົດເນື້ອກະ ເອີ ໄປແລ້ວ. ປະຕິສົນທິດ້ວຍທະວິເຫດ ເອ ແມ່ນບໍ່? ຄັນປະຕິສົນທິເປັນຕິເຫດ ອໍ ບາດນີ້ ນີ້ ໄອ້ໂຕນີ້ຈັ່ງຄ່ອຍໄດ້ ການບັນລຸຫັ້ນນະ. ບໍ່ໄດ້ເວົ້າແຄ່ມີສັນຍາເທົ່ານັ້ນ ມີເງື່ອນໄຂຕົວອື່ນນຳເນາະ. ຜ່ານບໍ່? ຜ່ານເນາະ. ເພິ່ນເລີຍບອກວ່າ ວິນຍານະຂັນນີ້ສາມາດໃສ່ນາມຮູບເຂົ້າໄປແທນຜັດສະວ່າ ເພາະນາມຮູບເປັນປັດໄຈຈຶ່ງມີວິນຍານໄດ້. ໃນປະຕິດຈະສະມຸບບາດ ເຮົາຈະເຫັນແຕ່ວ່າວິນຍານເປັນປັດໄຈຈຶ່ງມີນາມຮູບ ແມ່ນບໍ່? ແຕ່ວ່ານາມຮູບເປັນປັດໄຈຈຶ່ງມີວິນຍານ ເຮົາບໍ່ເຫັນ. ແຕ່ຄວາມຈິງເພິ່ນເວົ້າໄວ້ແລ້ວ. ເວົ້າໄວ້ຈັ່ງໃດລະ? ນາມຮູບເປັນປັດໄຈຈຶ່ງມີສະລາຍະຕະນະ ຖືກບໍ່? ໄອ້ສະລາຍະຕະນະ ອາຍະຕະນະທີໜຶ່ງ ສອງ ສາມ ສີ່ ຫ້າ ຕາ ຫູ ດັງ ລີ້ນ ກາຍ ນີ້ເປັນຮູບ ຖືກບໍ່? ອາຍະຕະນະທີຫົກແມ່ນຫຍັງ? ໃຈ ກັບວິນຍານນີ້ແຫຼະ. ແຕ່ວ່າເພິ່ນເວົ້າໂວຫານອື່ນ ເພິ່ນບໍ່ໃຊ້ຄຳວ່າວິນຍານ ແຕ່ໃຊ້ຄຳວ່າໃຈ. ໃຈກໍຄືຫຍັງ? ຄືວິນຍານ. ຮູບເປັນປັດໄຈໃຫ້ມີອາຍະຕະນະຫ້າ ຄືຕາ ຫູ ດັງ ລີ້ນ ກາຍ. ນາມເປັນປັດໄຈຈຶ່ງມີອາຍະຕະນະທີຫົກ ຄືມະໂນ ຄືໃຈນັ້ນນະ. ຄັນເຮົາເຂົ້າໃຈແລ້ວແມ່ນ ເພິ່ນເວົ້າຢູ່ແລ້ວ ໂດຍບໍ່ຕ້ອງໃຊ້ຄຳວ່າ ແມ່ນ ຕ່າງແຕ່ປ່ຽນຊື່ມັນຊື່ໆວ່າ ນາມຮູບເປັນປັດໄຈຈຶ່ງມີອາຍະຕະນະ ບໍ່ໄດ້ເວົ້າວ່າວິນຍານ ແຕ່ວ່າມະນາຍະຕະນະກໍຄືວິນຍານ ບໍ່ແມ່ນແນວອື່ນເນາະ. ເຂົ້າໃຈບໍ່? ມະນະແປວ່າຫຍັງ? ມະນະ ໃຈ ໃຈຄືຈິດນັ້ນແຫຼະ ວິນຍານນັ້ນແຫຼະ. ຜ່ານບໍ່? ຕໍ່ເນາະ. ທີ່ກ່າວມານີ້ຄືການຕາມພິຈາລະນາເຫັນຄວາມເກີດຂຶ້ນ ແລະ ຄວາມປາສະຈາກໄປກ່ຽວກັບປັດໄຈ ໂດຍກ່ຽວກັບຂະນະ ບໍ່ແຕະຕ້ອງໂຕປັດໄຈ ຍ່ອມເຫັນຂະນະຄືລັກສະນະທີ່ບັງເກີດ ແລະ ລັກສະນະທີ່ແປປວນໄປໃນສັງຂານທັງຫຼາຍໃນປັດຈຸບັນ ທີ່ມີຄວາມເປັນໄປຢູ່ເນື່ອງດ້ວຍປັດໄຈເຫຼົ່ານັ້ນ. ຄັນບໍ່ໄປກຳນົດເລື່ອງປັດໄຈເລີຍ ເຈົ້າຈະເກີດມາຈາກປັດໄຈໃດກໍຕາມ ມັນກໍດັບ ແມ່ນບໍ່? ເກີດມາຈາກປັດໄຈໃດກໍຄືເກີດ ມີຫຍັງເປັນປັດໄຈກໍຄືດັບ ແມ່ນບໍ່? ຕົກລົງເຮົາເຂົ້າໃຈກັນບໍ່ນີ້? ຍິ້ມນີ້ມີຄວາມໝາຍ ໜ້າຈະເຂົ້າໃຈແລ້ວແຫຼະເນາະ. ໃຫ້ເຫັນເກີດດັບກັນແລ້ວກັນ ເກີດດັບແລ້ວກັນແລ້ວກັນ. ທີນີ້ນີ້ນະ ເມື່ອອຸທະຍັບພະຍະຍານຫັ້ນນະ ມັນເກີດຂຶ້ນແບບນີ້ແລ້ວນີ້ນະ ມັນມັກຈະມີວິປັດສະນູປະກິເລດເນາະ. ເມື່ອປະຕິບັດແບບນີ້ ກໍຊື່ວ່າບັນລຸອຸທະຍັບພະຍະຍານ. ແຕ່ເພາະເຫດທີ່ອຸພະຍະຍານທີ່ຫາກໍບັນລຸນີ້ຍັງມີກຳລັງອ່ອນ, ວິປັດສະນູປະກິເລດ ເຄື່ອງເສົ້າໝອງຂອງວິປັດສະນາທັງຫຼາຍກໍຍ່ອມເກີດຂຶ້ນ. ແມ້ແຕ່ເຈົ້າເຫັນຄວາມເກີດຄວາມດັບແລ້ວໄດ໋ນີ້ ແມ່ເພັງເອີຍ, ເຫັນຄວາມເກີດຄວາມດັບແລະປັນຍາໂຕນີ້ນີ້ນະ, ແຕ່ວ່າມັນຍັງເລີ່ມໄດ້ໃໝ່ ມັນອ່ອນນີ້ນະ. ເມື່ອມັນອ່ອນກໍເປັນປັດໄຈໃຫ້ວິປັດສະນູປະກິເລດ ເຄື່ອງເສົ້າໝອງຂອງວິປັດສະນາມັນເກີດຂຶ້ນເນາະ. ເຄື່ອງເສົ້າໝອງຂອງວິປັດສະນາທັງຫຼາຍກໍຍ່ອມເກີດຂຶ້ນ, ກ່າວຄືໂອພາດ. ໂອພາດນີ້ຄືແສງສະຫວ່າງ. ນັ່ງປະຕິບັດໄປປະຕິບັດມາ, ພິຈາລະນາໄປພິຈາລະນາມາ, ແສງສະຫວ່າງຈ້າປາກົດ, ຕື່ນຢູ່ຕະຫຼອດເລີຍ. ໂອ້ ແມ່ນແລ້ວ ແມ່ນແລ້ວ, ແຕ່ກ່ອນນີ້ຂ້ອຍບໍ່ເຄີຍພໍ້ມາກ່ອນ, ສົງໄສນີ້ແຫຼະບັນລຸແລ້ວນີ້ແຫຼະ. ຈົບເລີຍບັດນີ້ ໄປຕໍ່ບໍ່ໄດ້, ໄປຕໍ່ບໍ່ໄດ້ເນາະ. ອັນມີວິປັດສະນາຈິດເປັນສະມຸດຖານ ກໍຍ່ອມເກີດຂຶ້ນເປັ່ງອອກມາຈາກສະລີລະ, ແສງສະຫວ່າງປາກົດອອກມາ. ບາງເທື່ອຮ່າງກາຍກໍເປັ່ງອອກມາເປັນແສງສະຫວ່າງໄດ້ເດ້. ຮູບນີ້ນະ ມັນມີເກີດຈາກສະມຸດຖານສີ່ ແມ່ນບໍ່? ເຂົາເວົ້າກ່ອນໜ້ານັ້ນ ກຳ ຈິດ ອຸຕຸ ອາຫານ. ວິປັດສະນານີ້ກໍເປັນຈິດອະ ແມ່ນບໍ່? ວິປັດສະນານີ້ກໍເປັນຈິດແມ່ນບໍ່? ວິປັດສະນາຈິດທີ່ມີປັນຍາເປັນປະທານນັ້ນແຫຼະ ມັນກໍເຮັດໃຫ້ຮູບທີ່ເກີດຂຶ້ນນະ ເປັ່ງປະກາຍອອກມາ. ແນ່ແຫຼະ ນີ້ ເຮົາບັນລຸແລ້ວ, ແຕ່ກ່ອນເຮົາບໍ່ເຄີຍເປັນແບບນີ້ມາກ່ອນ. ຢຸດແລ້ວ ຄິດວ່າຕົວເອງບັນລຸ ຈົບ ບາດນີ້ໄປໃສບໍ່ໄດ້ແມ່ມອນ, ໄປໃສບໍ່ໄດ້. ປີຕິຫ້າຢ່າງ ມີຂຸດທະກາປີຕິເປັນຕົ້ນ ກໍຍ່ອມເກີດຂຶ້ນພ້ອມກັບວິປັດສະນາຈິດນັ້ນ. ຈະເລີນວິປັດສະນາຢູ່ ມະຫາກຸສົນຍານສຳປະຍຸດນີ້ ມີປີຕິເກີດຮ່ວມໄດ້ບໍ່ ແມ່ອອກສີໄວ? ມະຫາກຸສົນຍານສຳປະຍຸດ ມີໄດ້ສອງດວງ ຄືໂສມະນັດ ແມ່ນບໍ່? ມີເວທະນາເປັນໂສມະນັດສອງດວງ ຖືກບໍ່? ສະສັງຂາລິກດວງໜຶ່ງ ອະສັງຂາລິກດວງໜຶ່ງນະ ມັນກະເກີດຂຶ້ນເປັນໄປ ປີຕິເກີດຂຶ້ນເປັນໄປ ເກີດຄວາມປຶ້ມປີຕິໃຈ ບໍ່ກິນເຂົ້າບໍ່ກິນນ້ຳກໍໄດ້ເພິ່ນນີ້. ໂອ້ ສົງໄສແມ່ນແລ້ວ ແນ່ແຫຼະ ເຮົາບັນລຸແລ້ວ. ຈົບອີກ ນີ້ກໍໄດ້ ໄປຕໍ່ບໍ່ໄດ້ເນາະ. ປັດສັດທິສອງຢ່າງ ຄືກາຍະປັດສັດທິ ແລະ ຈິດຕະປັດສັດທິ ອັນມີຄວາມເຂົ້າໄປສະຫງົບຄວາມກະວົນກະວາຍແຫ່ງກາຍ ແລະ ຈິດເປັນລັກສະນະ ກໍຍ່ອມເກີດຂຶ້ນເປັນທຳມະຊາດເຮັດກາຍ ແລະ ຈິດໃຫ້ເບົາອ່ອນ ຄວນແກ່ການງານດີ. ຄວາມສະຫງົບບາດນີ້ ສະຫງົບ ປະຕິບັດແລ້ວສະຫງົບ ສະຫງົບນິ່ງດີຫັ້ນນະ ກາຍກໍສະຫງົບ ໃຈກໍສະຫງົບ ບໍ່ດີ້ນລົນ ບໍ່ກະວົນ ບໍ່ກະວາຍ. ເຫັນບໍ່ ເວລາເຂົານັ່ງສະມາທິອີ່ຫຍັງລະ ໂອ້ ຄືເບົາຢູ່ ເບົາສະບາຍ ສະຫງົບ. ແນ່ແຫຼະ ຂ້ອຍບັນລຸແລ້ວນີ້ ເພາະຂ້ອຍບໍ່ເຄີຍເປັນແບບນີ້ມາກ່ອນ. ໄປຕໍ່ບໍ່ໄດ້ບາດນີ້. ອ້າວ ຈົບຢູ່ຫັ້ນ. ບັດໄປເທດກໍຊິເທດຮອດນີ້ແຫຼະ ເວົ້າເລື່ອງທີ່ຕົວເອງໄດ້ບັນລຸຫັ້ນນະ. ກໍວ່າເວລາເຮົາປະຕິບັດມາມັນເປັນແບບນີ້ ໂອ້ຍ ນັ້ນແຫຼະເອີ້ນວ່າໂສດາບັນແຫຼະ ນັ້ນແຫຼະເອີ້ນວ່າສະກະທາຄາມີ ກໍວ່າໄປຕາມທີ່ຕົວເອງຄິດບາດນີ້. ຈົບບໍ່ບາດນີ້? ມື້ນັ້ນອາດຕະມາໄປຟັງອາຈານອົງໜຶ່ງເພິ່ນເທດ ນັ່ງໄປນັ່ງມາເຫັນຮ່າງກາຍເນົ່າເປື່ອຍ ໂອ້ຍ ເບື່ອໜ່າຍຄາຍກຳໜັດຫຼາຍ ເພິ່ນວ່າ ນີ້ແຫຼະເອີ້ນວ່າເຂົ້ານິລົງນິໂລດແລ້ວ ເພິ່ນວ່າ. ເອົາລະ ໄປກັນໃຫຍ່ແລ້ວບັດນີ້. ນິໂລດເພິ່ນລະເວົ້າຕັ້ງແຕ່ພະອະນາຄາມີກັບພະອະລະຫັນ. ອ້າວ ພວກຍາດໂຍມບໍ່ມີພື້ນຖານຄວາມເຂົ້າໃຈໃນສາສະໜາເລີຍ ເປັນຈັ່ງໃດ? ປາດ ອາຈານອົງນີ້ມັນສຸດຍອດເລີຍ ສຸດຍອດເລີຍ. ປາດ ເພິ່ນແບບນີ້ແມ້ ຈັ່ງແມ່ນພະປະຕິບັດດີ ປະຕິບັດຊອບ. ໄດ້ ບັດນີ້ແມ່ອອກສີໄວເອີຍ ບັດນີ້ ເອົາ ກໍແນວພື້ນຖານຄວາມເຂົ້າໃຈໃນສາສະໜາບໍ່ມີ ແມ່ນບໍ່ລະ? ເອົາ ຖາມວ່າເພິ່ນຕົວະບໍ່ອົງນັ້ນ? ເພິ່ນບໍ່ຕົວະ ເພິ່ນຄິດແບບນັ້ນເອງອະ ໃນເວລາເພິ່ນປະຕິບັດໄປນະ ແຕ່ມັນບໍ່ແມ່ນນະ ເຮົາດັນບໍ່ມີພື້ນຖານຂອງຄວາມເຂົ້າໃຈໃນສາສະໜາ. ໄປເລີຍ ບັດນີ້ມອບກາຍຖວາຍຊີວິດແລ້ວ ຝາກຕົວເປັນລູກສິດເດີອາຈານເດີ ພາຂ້ານ້ອຍຫຼຸດພົ້ນນຳແດ່ ເພິ່ນວ່າ. ຫຼຸດພົ້ນບໍ່ ຫຼືວ່າຊິຫຼຸດເຂົ້າໄປໃນຫັ້ນກໍບໍ່ຈັກ. ອ້າວ ແມ່ນແທ້ບໍ່ ແມ່ນບໍ່? ມັນແມ່ນແທ້ໃດ ໂດຍສະເພາະຄູບາອາຈານສາຍປ່າລະ ເພິ່ນມັກປະຕິບັດ ແຕ່ເພິ່ນບໍ່ມັກສຶກສາກ່ອນ. ພໍໄດ້ 4-5 ພັນສາ ເຂົາກໍໃຫ້ໄປຄ້ອນວັດນີ້ ໄປຄ້ອນວັດນັ້ນແລ້ວບັດນີ້ ແມ່ນບໍ່? ຄຳວ່າໄປຄ້ອນວັດກໍຄືໃຫ້ໄປດູແລວັດໄດ້ແລ້ວ 5 ພັນສາ 6 ພັນສາໄປແລ້ວ. ໄປກໍອັດທະຍາໄສເພິ່ນນ້ອມໄປໃນການປະຕິບັດຢູ່ແລ້ວ ຢູ່ປ່າເພິ່ນກໍປະຕິບັດເຕັມທີ່ລະ ຄືກັນແຫຼະ. ຕ່າງແຕ່ວ່າປະລິຍັດບໍ່ມີນີ້ ບໍ່ມີຕົວທຽບຄຽງ ຫຼົງບັດນີ້ ຫຼົງວ່າແນ່ແຫຼະ ເຮົາບັນລຸແລ້ວ. ສຸດທ້າຍລະ ມັນເກີດມາດີເລີຍເດ້ນີ້ໄດ໋ ແຕ່ວ່າມັນອາດຈະເຮັດໃຫ້ເປັນມິດສາທິດຖິຊ້ຳບັດນີ້ ເພາະວ່ານີ້ຄືການບັນລຸແລ້ວ. ຖືເນື້ອຖືໂຕອີກ ມານະປະເພດໃດ? ມານະປະເພດໃດສຳຄັນວ່າໄດ້ບັນລຸນີ້ນະ? ອະທິມານະ ແມ່ນບໍ່? ອະທິມານະ ເຮົາຮຽນມາແລ້ວເດ້ ມານະເຈັດນະ ມານະ ມານິ ມານາຕິມານະ ອະຕິມານະ ແມ່ນບໍ່? ໂອມານະ ອະທິມານະ ອັດສະມິມານະ ແລະ ມິດສາມານະ ແມ່ນບໍ່? ກໍຄືໄດ້ງ່າຍ ຟັງທັນເນາະ? ບໍ່ແມ່ນວ່າຮຽນແລ້ວບໍ່ດີເລີຍ ບໍ່ແມ່ນເດ້ ພວກພະລະດອນເດ້. ອັນທຳແຕກ ທຳແຕກ ມັນເກີດມາຈາກການບໍ່ຮຽນນີ້ເດ້. ພະອາຈານ ສາທຸ ກໍເລີຍຄິດເຫັນອັນໜຶ່ງ ກໍເລີຍຂໍໂອກາດ ເພິ່ນປະຕິບັດໄປໂດຍຕາມທີ່ ອັນນີ້ແມ່ນເພິ່ນອາດຈະແບບ ເພິ່ນເພັ່ງຊານເພັ່ງຫຍັງ ເພິ່ນບໍ່ຮູ້ເນາະ ແຕ່ວ່າໂດຍການແຍກກາຍໂຕເອງ ແລ້ວເພິ່ນແຍກອອກໄດ້ເປັນສ່ວນເປັນສ່ວນ ເອົາມາວາງໄວ້ນີ້ ກໍຢູ່ໃນຮູບແບບນີ້ບໍ່ ພະອາຈານ? ບໍ່ຮອດຊ້ຳ ອັນນັ້ນຈິດແຄ່ຈິດປຸງແຕ່ງ ໃຈລວມສະຫງົບແລ້ວກໍຈິດປຸງແຕ່ງ. ຄັນວ່າເອົາແຍກອອກມາໄດ້ນັ້ນບໍ່ແມ່ນ ແຕ່ຄັນພິຈາລະນາເຫັນ ຄັນພິຈາລະນາເຫັນແບບນັ້ນ ພິຈາລະນາເຫັນໂດຍຄວາມເປັນສ່ວນເປັນສ່ວນ ວ່າມັນບໍ່ສະອາດບໍ່ງາມໄປນີ້ນະ ກໍເປັນພຽງສ່ວນໜຶ່ງຂອງການພິຈາລະນາກາຍ. ເປັນສ່ວນໜຶ່ງຂອງການພິຈາລະນາກາຍຊື່ໆ ຍັງບໍ່ທັນເຖິງຂັ້ນ ບໍ່ທັນຮອດອັນວິປັດສະນູເທື່ອເນາະ. ຍັງ. ໂດຍ ໂດຍ ໂດຍ. ຜ່ານເນາະ. ອະທິໂມກ ກ່າວຄືສັດທິນຊີທີ່ມີກຳລັງຫຼາຍກໍຍ່ອມເກີດຂຶ້ນ. ປະຕິບັດໄປ ປະຕິບັດໄປ ມັນຖືກຕ້ອງເດ້ເນາະ ວິປັດສະນາຍານມັນເກີດຂຶ້ນນະ ສຳມະຊັນນະຍານ ສຳມະຊັນນະຍານເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາແລ້ວ ອຸທະຍາພະຍາຍານກໍເຫັນຄວາມເກີດດັບຂອງສັງຂານແລ້ວ. ທີນີ້ມັນກໍເລີຍມີສັດທາໃນການປະຕິບັດຢ່າງແຮງ ສັດທາເກີດ ປາດໂທ້ ມອບກາຍຖວາຍຊີວິດໄດ້ ເຫັນບໍ່ ຄູບາອາຈານບາງອົງ ເອົ້າ ເຮັດແນວຂ້າຕົວຕາຍພຸ້ນບາງອົງນະ ເຫັນບໍ່? ໃຈພຽນນະ ສ່ວນໜຶ່ງເຫັນບໍ່ ເຄີຍໄດ້ຍິນຂ່າວບໍ່? ອັນບູຊາພະພຸດທະເຈົ້າຫັ້ນນະ ເຮັດອັນຮ້ານຂຶ້ນແລ້ວ ເອົາຄໍໄປໃສ່ ແລ້ວເອົາມີດຕັດແລ້ວໃຫ້ ນັ້ນມັນຄືອັນເຄື່ອງປະຫານຂອງອັນເປົາບຸນຈິນຫັ້ນນະ. ນີ້ຢູ່ບໍ່ໄກເຮົານີ້ໄດ໋ ຕາຍ. ພະອາຈານ ຂ້ານ້ອຍຖາມແດ່ ສິດເຂົາເຈົ້າເພື່ອບູຊາ ແຕ່ວ່າເຂົາເຈົ້າເຮັດບໍ່ຖືກ ເປັນຈັ່ງໃດ? ອັນນີ້ກໍວ່າຍາກຢູ່ເນາະ ໄອ້ເຈດຕະນາຈະບູຊາດີ ແຕ່ການກະທຳຕອນນັ້ນນະມັນບໍ່ຖືກຕ້ອງ. ແນ່ນອນແຫຼະ ການກຳຈັດຕົວເອງນະ ມັນຜິດສີນເດ້ ຄັນເປັນພະ. ຄັນມັນຜິດສີນແລ້ວກໍໄປອະບາຍ ສີນມັນຂວາງກັ້ນເດ້ ເອີ້ນວ່າອະນາວິຕິກຳມັນຕະລາຍ. ໂອ້ ເອົາແຕ່ຈິດຢ່າງດຽວບໍ່ໄດ້. ບໍ່ໄດ້ເດ້. ຄືເຮົາເວົ້ານັ້ນແຫຼະວ່າປະລະມັດກໍແນວໜຶ່ງ ບັນຍັດກໍແນວໜຶ່ງ ຄືເວົ້າໃຫ້ຍາດໂຍມຟັງທີ່ຜ່ານມາເນາະ. ຕອນເຮົາຢາກນ້ອມໄປບູຊານີ້ ເຮົາເປັນກຸສົນ. ຕອນນີ້ ໂອ້ຍ ຢາກຈະຖວາຍຊີວິດບູຊາພະພຸດທະເຈົ້າເດ້. ເອົາ ມັນເປັນກຸສົນກ່ອນນີ້ ແຕ່ວ່າເຈົ້າເຮັດບໍ່ໄດ້ໃນສະຖານະພາບຂອງເຈົ້າ. ເຈົ້າເປັນພະແລ້ວເຈົ້າເຮັດບໍ່ໄດ້. ອ້າວ ພະໂພທິສັດທັງຫຼາຍຄືເຮັດ? ເພິ່ນເຮັດຕອນເພິ່ນບໍ່ເປັນພະ. ເພິ່ນເຮັດຕອນເພິ່ນບໍ່ເປັນພະຫັ້ນນະ. ອັນນີ້ເຮົາເປັນພະແລ້ວເຮັດບໍ່ໄດ້ຊີ້ນະ. ຄັນຄິດດີກວ່າຫັ້ນນະ ໄອ້ປະຕິບັດບູຊານະ ມັນກໍໄດ້ອານິສົງຫຼາຍກວ່າການໃຫ້ຊີວິດໃນຂະນະນັ້ນແລ້ວ. ຄັນນ້ອງປະຕິບັດບູຊາເບິ່ງແມ່ນອີກຈັກ 30 ປີ ສົມມຸດເພິ່ນມີຊີວິດຢູ່ໄດ້ອີກ 30 ປີ ເພິ່ນປະຕິບັດນີ້ນະ ສີນ ສະມາທິ ປັນຍານີ້ນະ ປັນຍາຕົວເອງກໍເກີດ ແລະ ເປັນການນ້ອມການບູຊາພ້ອມນີ້. ພະພຸດທະເຈົ້າກໍເວົ້າເລີຍເດ້ເນາະ ອາມິດບູຊານະ ບໍ່ປະເສີດທໍ່ປະຕິບັດບູຊາເນາະ. ຟັງທັນບໍ່? ອັນນີ້ສັດທາມັນເກີດຂຶ້ນແລ້ວ ມັນເຮັດໄດ້ທຸກຢ່າງເດ້ເນາະ ເຮັດໄດ້ທຸກຢ່າງ. ປະຕິບັດກໍບໍ່ຄ່ອຍທໍ້ບໍ່ຄ່ອຍຖອຍແຫຼະ ຄັນວ່າສັດທາເກີດຂຶ້ນ. ຄິດວ່າເພິ່ນບັນລຸແລ້ວເພິ່ນກໍຢາກຄິດ ເພິ່ນ ອາດຈະຄິດແບບນັ້ນ. ໂດຍ ແຕ່ວ່າໄດ້ຍິນວ່າປາດຖະໜາພຸດທະພູມພຸ້ນເດ້ ຜູ້ເຮັດນີ້ນະ ປາດຖະໜາພຸດທະພູມ ໄດ້ໄປອ່ານຄຳພີອີ່ຫຍັງນະເນາະ. ອາດຕະມາຈື່ຊື່ບໍ່ໄດ້ລະ. ອະນາຄະຕະວົງ ຄຳພີອະນາຄະຕະວົງ ວົງຂອງພະພຸດທະເຈົ້າໃນອະນາຄົດອີ່ຫຍັງຊີ້ນະ ໄດ້ປາດຖະໜາ ແລ້ວກໍມີການອຸທິດບູຊາແບບ ຢູ່ບ້ານແມ່ອ່ອນສີກໍມີບໍ່ຈັກ ອັນບູຊາພະບາດໂພນສັນຫັ້ນນະ ແມ່ນບໍ່? ຄົນບ້ານອັນແຖວປາກຊັນເນາະ ອີ່ຫຍັງເກາະ ນານົກ ອີ່ຫຍັງເກາະ ແຖວເຂົ້າໄປຫັ້ນນະ ຕອນສະຫຼອງພະບາດໂພນສັນຫັ້ນເດ້ ສະຫຼອງເຈດີພະບາດໂພນສັນນະ ເອົານ້ຳມັນຫົດຕົວເອງແລ້ວເຜົາເດ້ ມີເດ້. ເພິ່ນກໍບວດຄືກັນ ເພິ່ນກໍອຸທິດຄືກັນ ແຕ່ວ່າກໍນັບຖືໃຈເພິ່ນ ນ້ຳໃຈເພິ່ນວ່າເພິ່ນປາດຖະໜາສູງສົ່ງຫັ້ນນະ. ເປັນພະ ເປັນພະ ແມ່ນ ບູຊາເລີຍໄດ໋ ເພິ່ນກໍປະທັກສິນສອງສາມຮອບແລ້ວເພິ່ນຈັ່ງບູຊາເດ້. ໂອ້ ສະແດງວ່າອັນນັ້ນ ແຕ່ກໍອັນຟັງເພິ່ນລົມສູ່ຟັງນີ້ ມື້ນັ້ນໄປເຈີຍາທ່ານໜຶ່ງ ພີ່ນ້ອງເພິ່ນຫັ້ນແຫຼະ ເພິ່ນກໍລົມກັບເພິ່ນ ລົມໄປລົມມາ ອ້າວ ກໍພີ່ນ້ອງຂ້ອຍນີ້ ອ້າຍຂ້ອຍນີ້ນະ ອັນຜູ້ເຮັດອັນນີ້ນີ້ນະ ເຮັດຈັ່ງໃດກັນໜ້ອຍ ແຕ່ກ່ອນເພິ່ນຖືຄຣິດ ພໍ່ແມ່ກໍແບບຖືຄຣິດນະ ພໍ່ຖືຄຣິດ ແມ່ອີກແນວໜຶ່ງຊີ້ນະ ແລ້ວກໍໄປຟັງທຳແລ້ວ ໂອ້ຍ ມີສັດທາບາດນີ້ ຖືຄຣິດຢູ່ ແຕ່ໄປຟັງທຳແລ້ວມີສັດທາ ແລ້ວກໍບວດ ພໍບວດໄປແລ້ວລະ ມາເຮັດທາດໃສ່ເພິ່ນນີ້ແຫຼະບໍ ເຮັດທາດແລ້ວລະ ອ້າວ ມັນກໍພໍດີຫັ້ນນະ ຄິດໄປຄິດມາແລ້ວກໍນ້ອມຊີວິດບູຊາ ກໍຊິແມ່ນວ່າ ຈັກທີ່ຊາດຈັ່ງມາພໍ້ພະພຸດທະເຈົ້າ ກໍຄືວ່າບໍ່ໄດ້ເຂົ້າໃກ້ພະອົງຈັກເທື່ອ ເບິ່ງດູຊິບູຊາພະອົງຊະດູຊິ ປະມານນັ້ນແຫຼະເນາະ. ເອົານ້ຳມັນມາຮວດນີ້ ອໍແອຜູ້ໃດແມ່ນບໍ່ນີ້? ຄັນວ່າໄໝ້ໄປເລີຍ ໃຄໝູ່ນັ້ນໄປຊ່ອຍດັບນີ້ຕິ ມັນທໍລະມານນີ້ນະ. ໝູ່ເພິ່ນມາຊ່ອຍດັບນີ້ນະ ຫ້ວຍ ຄັນວ່າໄໝ້ໄປເລີຍ ມັນຕາຍເລີຍ ໃຄເນາະ ໝູ່ມາຊ່ອຍດັບອີກນີ້ຫຍຸ້ງເລີຍ. ສຸດທ້າຍແລ້ວກໍໄປ ສຸດທ້າຍແລ້ວກໍຕາຍ ກໍເລີຍໃຈເພິ່ນເດັດ ຍອມຮັບ. ອາດຕະມາກໍຢາກເປັນຄົນໃຈເດັດແບບນັ້ນຢູ່ເດ້ ຢາກເປັນຄົນທີ່ກ້າສະຫຼະຊີວິດເພື່ອພະພຸດທະເຈົ້າໄດ້ຫັ້ນນະ. ໂອ້ຍ ມັນຊິຫັນເກີດ 80 ຕົ້ນໆ ພຸ້ນນະ ອັນນັ້ນນະ. 80 ຕົ້ນໆ. ຍັງບໍ່ທັນໄດ້ເກີດຕອນນັ້ນນະ ກໍເພິ່ນໄປແລ້ວແຫຼະ ໄປແລ້ວຈັກໜ້ອຍ ຈັກຊ່ວງໜຶ່ງນີ້ແຫຼະ ຍັງຄ່ອຍໄດ້ເກີດ. ຄົນລະສ່ວນ ຄົນລະສ່ວນກັນ. ໄອ້ບາບຍ້ອນຂ້າຕົວເອງນີ້ແມ່ນເຖິງບາບເພາະລ່ວງລະເມີດພະບັນຍັດ ມັນກໍເລີຍຂວາງກັ້ນ. ບໍ່ເປັນປານາຕິບາດເດ້ ປານາຕິບາດນີ້ຄືຂ້າຄົນອື່ນຈຶ່ງເປັນປານາຕິບາດ ແຕ່ວ່າຂ້າຕົວເອງນີ້ນະເປັນອາບັດ ເປັນອາບັດ ກໍເປັນອາບັດ. ແມ້ແຕ່ຢູ່ຊື່ແລ້ວເອົາກຳປັ້ນຮີດຕົວເອງນີ້ກໍເປັນອາບັດຄືກັນ. ແມ່ນ ແບບທໍລະມານຕົວເອງກໍເປັນອາບັດ. ອາຈານແກ່ນ ແມ່ນບໍ່? ນີ້ວ່າສັດທາມີກຳລັງ ມັນກໍເປັນແບບນີ້ເປັນທຳມະດາ ແມ່ນບໍ່? ອາຈານແກ່ນ ສັດທາມີກຳລັງຂຶ້ນແລ້ວແມ່ນບໍ່? ສັດທາມີກຳລັງ ຖີນະມິດທະມີກຳລັງ ຕົງສະພາວະດີ. ມາຕໍ່ ອັນນີ້ເຂົ້າໃຈແລ້ວເນາະ. ອະທິໂມກນີ້ຄືສັດທາເດີ ອະທິໂມກໃນທີ່ນີ້ເດີ ຢ່າໄປຫຼົງກັບອະທິໂມກອັນໃນອະທິໂມກເຈຕະສິກເດີ ອະ ອະນຸໂມດຄືສັດທາ. ປັກຄະຫະ ຄືວິລິຍະສຳໂພດຊົງ ທີ່ໃຫ້ສຳເລັດກິດແຫ່ງສຳມະປະທານທີ່ປາລົບດີແລ້ວກໍຍ່ອມເກີດຂຶ້ນ. ປາ ພຽນແທ້ພຽນວ່າບໍ່ເນຍ ບໍ່ມີຢຸດຢ່ອນເລີຍແມ່ໝອນ. ປາກົດວ່າຄວາມພຽນໃນການປະຕິບັດນີ້ດີດີ ຄວາມພຽນຂອງເພິ່ນນີ້ນະ ບໍ່ລົດບໍ່ຢ່ອນເລີຍ. ເພິ່ນລະເຂົ້າໃຈແລ້ວວ່າ ໂອ້ຍ ສົງໄສລະ ເມື່ອກ່ອນຄວາມພຽນຂ້ອຍບໍ່ເປັນແບບນີ້ ນັ່ງສະມາທິສາມມື້ສາມຄືນກໍໄດ້ບໍ່ເນຍ. ຄວາມພຽນມັນດຳເນີນໄປແບບນັ້ນ ກໍສຳຄັນວ່າ ແນ່ແຫຼະ ຂ້ອຍບັນລຸແລ້ວ ແຕ່ກ່ອນຂ້ອຍບໍ່ເຄີຍເປັນຈັ່ງຊີ້. ຢຸດອັນນີ້ກໍໄດ້ ເສົ້າໝອງແລ້ວ ວິປັດສະນາເສົ້າໝອງແລ້ວ ບໍ່ດຳເນີນຕໍ່. ສຸກອັນປະນີດກໍຍ່ອມເກີດຂຶ້ນ. ມັນສຸກແລ້ວບັດເນີ້ຍ ປະຕິບັດທຳແລ້ວສຸກ ເຫັນບໍ່? ຄູບາອາຈານບາງອົງອະ ຢ່າງເຊັ່ນອາຈານນັ້ນ ອາຈານສິລິປັນໂຍເນາະ ລູກເສດຖີມາເລຫັ້ນນະ ໂດຍ ມີຊັບສົມບັດ 280,000 ລ້ານບາດນະ ຕອນນັ້ນໃດ໋ ຕອນນີ້ກໍຄືຊິຄູນ ທະວີຄູນເຂົ້າໄປແລ້ວ ເພາະເພິ່ນບວດ 30 ປາຍພັນສານະ. ໄປບວດອັນສາຍຫຼວງພໍ່ຊາເນາະ ບວດ ໂດຍ ບວດໄປແລ້ວ ເອ ມີຄວາມສຸກເວີຍ ໄດ້ແປດພາສາພຸ້ນເດ້ ຮຽນຈົບປະລິນຍາມາແຕ່ຕ່າງປະເທດໄດ້ແປດພາສາ. ກໍເລີຍໄປສອບຖາມອັນອາຈານທີ່ເພິ່ນພາ ທີ່ແມ່ເພັງພາໄປອັນມື້ນັ້ນນະ ອາຈານແກ້ວຫວາ ຊື່ເພິ່ນ ເພິ່ນກໍລົມກັນຢູ່ ລົມກັນກັບອັນອາຈານອັນສິລິປັນໂຍນີ້ຢູ່ ເພິ່ນວ່າ ເພາະວ່າສາຍດຽວກັນເພິ່ນ ເພິ່ນກໍຫາກໍລົມເພິ່ນມື້ວານມື້ກ່ອນນີ້ຢູ່ວ່າຊັ້ນ ເພິ່ນກໍໄປໃສມາໃສຢູ່ບໍ່ ເພິ່ນມັກຢູ່ຜູ້ດຽວ ບໍ່ມີພະອົງອື່ນເລີຍວ່າ ເຂົ້າພັນສາບາງເທື່ອກໍມີສີ່ຫ້າອົງ ເປັນວັດບໍ່? ບໍ່ແມ່ນວ່າຊັ້ນ ເປັນສະຖານທີ່ທີ່ອັນເຂົາເຈົ້າອະນຸຍາດໃຫ້ຢູ່ໄດ້ຊື່ໆ ຄືວ່າ ເພິ່ນກໍບໍ່ໄປໃສວ່າຊັ້ນ ປີໜຶ່ງເພິ່ນອາດຈະອອກໄປນອກເທື່ອໜຶ່ງຫຼືສອງເທື່ອ ແລ້ວກໍຢູ່ໄປນັ້ນແຫຼະ ເພິ່ນອາດຈະໄດ້ຄວາມສຸກທີ່ເກີດຈາກສະມາທິອີ່ຫຍັງເພິ່ນຫັ້ນເນາະ ກໍໄດ້ຄວາມສຸກ ສະຫຼະຊັບໄດ້ຂະໜາດນັ້ນ. ໄອ້ພວກເຮົານີ້ ໂອ້ຍ ຂຶ້ນຢູ່ຄູເວດເບິ່ງແມ້ ມີຮອດ 200,000 ລ້ານເນາະ ຢ່າວ່າແຕ່ 200,000 ນັ້ນ ຢູ່ຄູເວດເນາະ ຈັກສອງສາມລ້ານກໍຊິໄປບັກໃຫຍ່ແລ້ວບໍ່ຈັກ. ບໍ່ ຄັນບໍ່ຮອດສອງສາມລ້ານ ກໍຄຶດງໍຢູ່ ໄປປູກໝາກເພັດຂາຍຄືຄູບາແກ່ນ. ເວົ້າຫຍອກເພິ່ນມື້ນັ້ນນະ ອາຈານແກ່ນ ຄັນອາຈານແກ່ນມີເງິນ 1 ລ້ານບາດ ອາຈານແກ່ນຊິເຮັດຫຍັງ? ສິກ ເພິ່ນວ່າ. ສິກເຮັດຫຍັງ? ໄປປູກໝາກເພັດຂາຍ ວ່າ. ອ້າວ ຊິປູກຈັກຂຸມ? ຈັກ 100 ຂຸມ ເພິ່ນວ່າ. ຂຸມໜຶ່ງໄດ້ຈັກກິໂລ ອາຈານແກ່ນ? ກະຊິປະມານກິໂລໜຶ່ງເດ້ ເພິ່ນວ່າ. ໂອ້ ກິໂລໜຶ່ງ ອາດຕະມາຄິດໄລ່ໃຫ້ເນາະ. ເອົາ ສົມມຸດກິໂລໜຶ່ງ 25,000 ກີບ ຕອນນັ້ນນະ 2-3 ປີກ່ອນ ເພິ່ນເວົ້າກັບເພິ່ນ 100 ຂຸມ 25,000 ຄູນ 100 ຂຸມ ຖືກເທົ່າໃດ? 2 ລ້ານ 5. ປູກຈັກເດືອນ ອາຈານແກ່ນ? ບໍ່ແມ່ນ 3-4 ເດືອນພຸ້ນນະ. ໂອ້ໂຫ 3-4 ເດືອນ 2 ລ້ານ 5 ລ້ຽງເມຍບໍ່ກຸ້ມ. ໂອ້ຍ ເຊົາ ເພິ່ນວ່າ. ເອົ້າ ເຊົາ ບໍ່ເຮັດອັນນີ້ ໄປເຮັດແນວອື່ນ ເພິ່ນວ່າ. ໂອ້ ສະແດງວ່າໂຄງການປູກໝາກເພັດນີ້ບໍ່ໄດ້ການເລີຍ. ໂອ້ ສະແດງບໍ່ໄດ້ເນາະ ອາຈານແກ່ນເນາະ. ນັ້ນແຫຼະ. ໂອ້ ດຽວນີ້ໂລລະ 50,000 ເລີຍເດ້ ໝາກເພັດນະອາຈານ. ໂອ້ 50,000 ກໍ 5 ລ້ານກີບ. ເອີ ໄດ້ 5 ລ້ານເລີຍເດ້. ໄປເຕີມອິນເຕີເນັດ 2 ລ້ານຊະ ແລ້ວເລີຍ. ເຮັດຄອນເທັນກໍຄອນເທັນບໍ່ເປັນ ຕັບຍຸງບັດນີ້. ໄປໂຄສະນາອີກຈັກ 200-300 ຫຼຽນ ໝົດເລີຍພໍດີຄັນເນາະ. ສະແດງວ່າເນາະ ເວລາປະຕິບັດໄປປະຕິບັດມານີ້ ມັນເຮັດໃຫ້ມີຄວາມສຸກ. ຄັນມີຄວາມສຸກແລ້ວນີ້ນະ ມັນກະຖິ້ມອັນອື່ນໄດ້ແມ່ນບໍ່? ທີ່ຄູບາອາຈານສິກຂາລາເພດ ຍ້ອນບໍ່ໄດ້ຄວາມສຸກ ຄວາມສຸກບໍ່ເກີດຂຶ້ນ. ຄັນຄວາມສຸກມັນເກີດຂຶ້ນນີ້ຢູ່ໄດ້. ຄັນບໍ່ມີຄວາມສຸກລະຫາ ລະຫາຫຼາຍໄປລະແມ່ນບໍ່? ຍ້ອນຫຍັງຈັ່ງບໍ່ມີຄວາມສຸກອະ? ຄວາມມັກນ້ອຍສັນໂດດມັນບໍ່ມາ ແລະກໍບໍ່ມີການປະຕິບັດເດ້. ຄັນມີການປະຕິບັດແດ່ເນາະ ປະຕິບັດຖືກແດ່ຈັກໜ້ອຍນີ້ ໂອ້ຍ ມັນກໍຄວາມສຸກຫຼາຍ ກໍຢູ່ໄດ້ໃນສາສະໜານີ້. ແຄ່ຮຽນນີ້ບໍ່ພໍເດ້. ແຄ່ຮຽນນີ້ຢູ່ໄດ້ຊ່ວງເວລາທີ່ຮຽນແມ່ນບໍ່? ແຕ່ຄັນປະຕິບັດນີ້ຢູ່ໄດ້ທຸກທີ່ ອາລົມອັນອີ່ຫຍັງມາກໍສາມາດຢູ່ໄດ້. ແຕ່ວ່າຄັນບໍ່ມີການເຂົ້າໃຈເລີຍນີ້ ຄືເຮົາເວົ້າກັນມາໃນສ່ວນເບື້ອງຕົ້ນນັ້ນແຫຼະ ໂອກາດປະພຶດບັດຜິດມັນກໍຫຼາຍ ຫຼາຍເນາະ. ອັນນີ້ເອີ້ນວ່າຄວາມສຸກເນາະ. ເຮັດຈັ່ງໃດເຮົາຊິໄດ້ ອາຈານແກ່ນ? ເຮັດຈັ່ງໃດຊິໄດ້ຄວາມສຸກແບບນີ້? ຕ້ອງຖິ້ມຂາບາດຄັບ ງົດເຮັດຂາບາດ ຮຽນວິປັດສະນາໃຫ້ຮຽບຮ້ອຍລະໄປ ຢູ່ແຕ່ກຸຕິ ປະຕິບັດໄປ ປະຕິບັດໄປ. ແບບນີ້ຈະຢູ່ໄດ້. ມັນຊິບໍ່ໄດ້ປ່ຽນຮູບແບບບໍ່ ວັດປ່ານາຄາມ? ເຊົາສອນ ປະຕິບັດຢ່າງດຽວເນາະ. ໂອ້ ຄືຊິໜີເປັນ 50-60 ໜີ ຊິເຫຼືອຢູ່ສາມສີ່ອົງແລ້ວໝູ່ສຸມ. ຄົນຈະຍິນດີໃນການປະຕິບັດນີ້ຍາກຂຶ້ນເດ້ ຍາດໂຍມ ຊຸມື້ນີ້ເດ້. ອາດຕະມາເຄີຍຄິດເດ້ວ່າຊິແບ່ງເປັນສອງໂຊນ ວັດປ່ານາຄາມນີ້ນະ ແບ່ງເປັນສອງໂຊນ. ມັນມີແບບນີ້ເນາະ ວັດປ່ານາຄາມເນາະ ນີ້ ມັນມີແບບນີ້ເດ້. ຊິເອົາໂຊນທາງພີ້ນີ້ນະ ອັນນີ້ຂອງແມ່ຂາວຢູ່ແລ້ວແມ່ນບໍ່? ໂດຍ. ຊິເອົາໂຊນທາງພີ້ນີ້ ທາງນີ້ນີ້ ເປັນໂຊນປະຕິບັດ. ແຖວນີ້ກໍເອົາພວກທີ່ຍັງຮຽນໃຫ້ມານີ້ ແຕ່ບໍ່ໃຫ້ໃຊ້ສຽງ. ຜູ້ໃດມາປະຕິບັດກັບເຂົາຕິ ແມ່ອອກສີໄວໄປເຮັດກຸຕິໄວ້ຫຼາຍເລີຍເດ້ ແຖວນັ້ນ. ກໍຄິດວ່າຊັ້ນນະ ຄິດວ່າຊັ້ນ. ແຕ່ວ່າຂີ້ໝູຄືວ່າກິນແຮງແທ້ຊ່ວງນີ້ ຂີ້ໝູຂີ້ໄກ່ຫັ້ນນະ. ແມ່ນ ຟາມຢູ່ໃກ້ ເຂົາບໍ່ຄ່ອຍໃສ່ສານກັນບູດເນາະ ກັນເນົ່າ. ອັນນີ້ເວົ້າສູ່ຟັງຊື່ໆເດີ. ຄັນວ່າເປັນໄປໄດ້ໜ້າຈະດີເດ້ ໃຫ້ມີການສອງໂຊນຊີ້ນະ. ອາດຕະມາເຄີຍໄປຢູ່ອັນຜາເອົາເນາະ ວັດຜາເອົານີ້ເຂົາຈະບໍ່ໃຫ້ຢູ່ເປັນວັດດຽວກັນເລີຍເດ້. ວັດຈະມີວັດດຽວແຕ່ສອງບ່ອນ ມີເສັ້ນທາງຍ່າງຫາກັນປະມານຫຼັກກິໂລໜຶ່ງ ຫຼັກກິໂລກວ່າໆ ຮຽນຢູ່ພຸ້ນຮຽນ ອີກຫຼັກກິໂລກວ່າໆນີ້ບ່ອນປະຕິບັດຢ່າງດຽວເລີຍ. ຕອນນັ້ນໄປຢູ່ປະມານ 500 ອົງ 500 ອົງ ແລ້ວກະແມ່ຂາວແມ່ຊີຜູ້ໄປປະຕິບັດຕື່ມປະມານ 400 ກວ່າອົງ ກະລວມໆ 1000 ອົງ ລວມໆ 1000 ອົງເດ້ແມ່ໝອນ. ອາຫານຄາບໜຶ່ງ 3-4 ໝື່ນບາດ ແຕ່ວ່າລ້ຽງດູກັນໄດ້ມາເປັນ 10-20 ປີແລ້ວ. ອັນພະເນນທີ່ມາປະຕິບັດນະ 37 ປະເທດ ເຂົ້າມາປະຕິບັດ. ແຕ່ດຽວນີ້ນີ້ເພິ່ນເລີ່ມຈຳກັດແດ່ແລ້ວ ເພາະວ່າພະຕ່າງປະເທດໄປປະຕິບັດແລ້ວແມ່ນ ໂດຍສະເພາະໄອ້ລາວ ໄທ ກຳປູເຈຍ ຫວຽດນາມນີ້ ບໍ່ເອົາຈິງເອົາຈັງເຂົາ ບໍ່ຄືພວກອັນຕ່າງປະເທດ ພວກຝຣັ່ງ ພວກອາເມລິກາ ພວກເຢຍລະມັນເນາະ ເຮັດຫຍັງກໍເຮັດເຕັມທີ່ອະ. ມື້ນັ້ນໄປໂສກັບຫຼວງພໍ່ອົງໜຶ່ງ ອາຍຸ 71 ປີລະ ຕອນນັ້ນລາວ 10 ພັນສາ ຫຼື 11 ພັນສານີ້ແຫຼະ ອາຈານປະມານຫົກຕອນນັ້ນນະ. ກໍເລີຍຖາມວ່າ ພັນເຕ ພັນເຕປະຕິບັດມາຈັກປີລະ? 10 ປີແລ້ວ ລາວວ່າ. ໄດ້ຫຍັງແດ່? ເພິ່ນວ່າ ເພິ່ນແກ່ງຫົວ ບໍ່ໄດ້ຫຍັງຈັກນິ. ຄົນອື່ນກໍໄດ້ປະຖົມມະຊານ ທຸຕິຍະຊານ ຄົນອື່ນກໍໄດ້ອະຮູບຊານແຫຼະ ແຕ່ຕົວເອງເສີຍວ່າຊັ້ນ. ແຕ່ຂ້ອຍບໍ່ຍອມ ລາວວ່າ. ໂອ້ ອາຍຸ 71 ປີແລ້ວ ປະຕິບັດມາ 10 ປີ ບໍ່ໄດ້ຫຍັງ ແຕ່ຂ້ອຍບໍ່ຍອມ ລາວວ່າ. ຂ້ອຍຈະປະຕິບັດຈົນຕາຍ. ໂອ້ ຄົນຕ່າງປະເທດເຂົາເຮັດແທ້ເວີຍເນາະ ເຂົາເຮັດແທ້. ຄືພວກເຮົານີ້ນະ ມັນຫຍໍ້ຢ່ອນໂພດພວກເຮົາ. ຍ້ອນຫຍັງ? ຍາດໂຍມລ້ຽງດີໂພດ ອາດຕະມາວ່າ ລ້ຽງດີໂພດ. ຢາກກະແລັມກໍຫາກະແລັມໃຫ້ ຢາກໄອສະຄຣີມຫຍັງກໍຫາໃຫ້ ແມ່ນບໍ່? ຢາກອັນນີ້ກໍອັນນັ້ນໃຫ້ ແຕ່ບໍ່ຫາໃຫ້ເພິ່ນກໍໜີຄືກັນເດ້ເນາະ. ລາວເຮົານີ້ຕ້ອງຍອມຮັບ ລາວກັບໄທນີ້ ເຮົາສະໜັບສະໜູນຄູບາອາຈານດີ ແຕ່ວ່າບໍ່ສົມກັບເຫດ. ບໍ່ສົມກັບເຫດແບບໃດລະ? ເຮົາສະໜັບສະໜູນບໍ່ຖືກທາງ. ຄັນສະໜັບສະໜູນການປະພຶດປະຕິບັດຂອງເພິ່ນ, ການສຶກສາຮ່ຳຮຽນກ່ຽວກັບທຳມະຂອງເພິ່ນ, ຈະເລີນ ອາດຕະມາວ່າ ພະກະບໍ່ໄດ້ຫຼາຍເນາະ, ພະກະບໍ່ໄດ້ຫຼາຍ ແລ້ວກະຍາດໂຍມກະມີກຳລັງຢູ່ ມີສັດທາດີແລ້ວຫັ້ນນະ. ຄືປະເທດໄທຄືກັນ. ທີນີ້ພວກເຮົາລະ ຂໍໃຫ້ຄູບາອາຈານໄດ້ຮັບຄວາມຜາສຸກແບບກາມ ແບບປະກອບກັບກາມມະຄູນ ເຮົາລະເຮັດເບິດຫັ້ນນະ. ມັນກະເຮັດໃຫ້ຄູບາອາຈານໃຈອອກເດ້ ໃຈອອກເນາະ. ລ້ຽງດີຫຼາຍກໍບໍ່ດີເນາະ. ເອີຍ ແມ່ເພັດຄ້ຳແກ້ມໃສ່ແລ້ວ ສະແດງວ່າ ໂອ້ ເລີ່ມແລ້ວລະ ເລີ່ມແລ້ວນີ້. ຜ່ານເນາະນີ້ເນາະ. ຜ່ານ ຜ່ານ ຜ່ານ. ຍານຄືວິປັດສະນາຍານ ເຫັນໄຕລັກອັນເປັນທຳມະຊາດຄົມກ້າ ເຊັ່ນກັບສາຍຟ້າກ່ອນຂອງພະອິນທີ່ປ່ອຍໄປກໍເກີດຂຶ້ນ. ປັນຍາດີໆ ເພິ່ນເຫັນປຶບ ເປັນຮູບເປັນນາມເປັນໄຕລັກເລີຍ. ເຫັນປຶບກໍແມ່ນພິຈາລະນາໃສ່ຮູບໃສ່ນາມໃສ່ໄຕລັກໄດ້ ອີ່ຫຍັງຄືກັນ. ອາລົມເຂົ້າມາທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ທາງໃຈ ສາມາດພິຈາລະນາໃຫ້ເປັນໄຕລັກໄດ້ເບິດເລີຍ. ເປັນພຽງຮູບ ເປັນພຽງນາມ ມີຄວາມເກີດຂຶ້ນ ຕັ້ງຢູ່ ດັບໄປ. ປັນຍາດີ ປັນຍາດີຂະໜາດນີ້ເລີຍ. ອາດຕະມາຟັງອັນເທດຄູບາອາຈານສາຍປ່າທາງໄທເພິ່ນ ເພິ່ນເວົ້ານີ້ ໂອ້ ແບບເໝືອນກັບແນວນີ້ເລີຍ. ເຫັນອີ່ຫຍັງມານີ້ ເຫັນເປັນໄຕລັກ ເຫັນເປັນໄຕລັກ ເຫັນເປັນໄຕລັກໝົດ. ໂອ້ ຈັ່ງແມ່ນມັນຄັກຫັ້ນນະ ປະຕິບັດຫັ້ນນະ ເຫັນແບບນີ້ໝົດ ມັນເບື່ອໜ່າຍຄາຍກຳໜັດ ເພິ່ນວ່າ. ແຕ່ຄັນຢຸດຢູ່ສ່ຳນີ້ກໍບໍ່ໄດ້ອີກ ສົງໄສແລ້ວ. ເຮົາຕາມມັນທັນໝົດດຽວນີ້ ຕາມມັນທັນໝົດເດ້. ເຫັນເປັນໄຕລັກໄດ້ໝົດ ເຫັນເປັນໄຕລັກໄດ້ໝົດ ສົງໄສແລ້ວ ແນ່ແລ້ວ ຂ້ອຍບັນລຸແລ້ວ. ມັນກໍໄປຕໍ່ບໍ່ໄດ້ອີກບາດນີ້. ມັນເປັນຕົວຫຼອກຫຼໍ່ໃຫ້ເຮົາຢຸດປະຕິບັດ ພວກນີ້ເນາະ ມັນກໍຢຸດ. ອາດຕະມາຫຼອກລວງ. ຄວາມຈິງແລ້ວປັນຍາມັນໜ້າຈະດີເນາະ ແມ່ນບໍ່? ແຕ່ຕົວເອງລະໄປຫຼົງບາດນີ້ ຫຼົງຢູ່ສ່ຳຫັ້ນ. ປັນຍາເກີດຂຶ້ນນີ້ດີບໍ່? ພໍ່ແມ່ອອກວ່າເຫັນໄຕລັກ ດີອະ. ແຕ່ວ່າ ໂອ້ຍ ມາພິຈາລະນາເບິ່ງ ແບບນີ້ ປັນຍາຂ້ອຍແຫຼມຄົມຂະໜາດນີ້ ແຕ່ກ່ອນບໍ່ເຄີຍເປັນແບບນີ້ກ່ອນ ບໍ່ເປັນແບບນີ້ເລີຍ. ແນ່ແຫຼະ ຂ້ອຍບັນລຸແລ້ວ. ຈະໄປເວົ້າຫຍັງ ຕັ້ງແຕ່ຜູ້ຟັງອັນທຳແລ້ວຄິດວ່າຕົວເອງບັນລຸຫັ້ນ ແມ່ນບໍ່? ອັນນີ້ປະຕິບັດຈົນເຫັນມັນຂະໜາດນີ້ນີ້ ເຫັນຄວາມເກີດຄວາມດັບຂອງສັງຂານ ກໍຍັງບໍ່ແມ່ນອີ່ຫຍັງຢູ່ເນາະ. ອຸປັດຖານະ ຄືສະຕິປັດຖານບາດນີ້. ສະຕິປັດຖານທີ່ລະລຶກ ຄືເຂົ້າໄປຕັ້ງໄວ້ທີ່ອາລົມ ກໍຍ່ອມເກີດຂຶ້ນເປັນທຳມະຊາດຕັ້ງໝັ້ນ ບໍ່ສັ່ນໄຫວເໝືອນພູເຂົາ. ສະຕິລະລຶກໄດ້ຕະຫຼອດເລີຍ ບໍ່ຂາດສາຍເລີຍແມ່ມອນ. ສະຕິລະລຶກໄດ້ໃນຮູບ ໃນກາຍ ໃນເວທະນາ ຈິດທຳ. ເວລາເວທະນາມາກໍພິຈາລະນາໃສ່ໃຈເວທະນາ. ເວລາຈິດມັນເປັນແບບໃດກໍໃສ່ໃຈຈິດ ພິຈາລະນາຈິດຕາມຄວາມເປັນຈິງ. ເວລາທຳມະຊາດມັນເກີດຂຶ້ນ ໂລບບໍ ໂກດບໍ ຫຼົງ ອີ່ຫຍັງເປັນຕົ້ນເກີດຂຶ້ນ ກໍໃສ່ໃຈມັນໄດ້ເນາະ. ສະຕິມີກຳລັງຢູ່ແບບນີ້ ກໍເຂົ້າໃຈວ່າຕົວເອງບັນລຸອີກແລ້ວ. ອັນນີ້ກໍໄດ້ ມັນແທບຈະບໍ່ປ່ອຍໂອກາດໃຫ້ອະກຸສົນເຂົ້າມາໄດ້ເລີຍ. ມັນມາໄດ້ປຶບ ພິຈາລະນາເຫັນມັນເລີຍ, ມັນມາໄດ້ປຶບ ພິຈາລະນາເຫັນມັນເລີຍຊີ້ນະ, ຕາມລະລຶກຮູ້ມັນເລີຍ. ນີ້ເອີ້ນວ່າອຸປັດຖານະ. ມີທີ່ແປກໄປກໍສາມໂຕເດີ ໃຫ້ເຮົາກຳນົດເດີຍາດໂຍມເດີເນາະ ສາມໂຕນີ້. ອະທິໂມກຄືສັດທາ, ປະກະຫະຄືຄວາມພຽນ, ອຸປັດຖານະຄືສະຕິເນາະ. ອຸເບກຂາສອງຢ່າງ ຄື ຕັດຕະລະມັດຊັດຕຸເບກຂາ ອັນເປັນອຸເບກຂາສຳໂພດຊົງຍ່ອມເກີດຂຶ້ນ ເປັນທຳມະຊາດມີກຳລັງຍິ່ງໃນຄວາມເປັນກາງໃນສັງຂານທັງປວງ ແລະ ອາວັດຊະນູເບກຂາທາງມະໂນທະວານກໍຍ່ອມເກີດຂຶ້ນເປັນທຳມະຊາດຄົມກ້າປາລົບເຖິງອາລົມໄດ້ສັບພັນຕາມທີ່ປະສົງເນາະ. ອຸເບກຂາສຳໂພດຊົງເປັນຕົ້ນນີ້ກະເກີດຂຶ້ນ ວາງໃຈເປັນກາງໄດ້ໝົດ ຄືແມ່ອອກສີໄວເວົ້າຫັ້ນແຫຼະ ວາງໃຈເປັນກາງໆ ຄືໜ້າທີ່ ຄືລະວ່າ ອັນນີ້ຍັງແບບພື້ນໆໃດ ແຕ່ວິປັດສະນາມັນເກີດຂຶ້ນແລ້ວເປັນແບບນີ້ ວາງໃຈເປັນກາງໄດ້ໝົດ. ຢາກປາລົບເອົາອາລົມໃດ ປາລົບອາລົມນັ້ນໄດ້ໝົດ, ຕ້ອງການປາລົບນຶກເຖິງອາລົມໃດ ອາລົມນັ້ນນຶກເຖິງໄດ້ໝົດເລີຍເນາະ ແລະກະວາງໃຈເປັນກາງເນຍ. ສຳຄັນວ່າ ແມ່ນແຫຼະ ຂ້ອຍຕ້ອງບັນລຸແລ້ວ ເມື່ອກ່ອນບໍ່ເຄີຍເປັນແບບນີ້ເລີຍນະ. ສຸດທ້າຍບາດນີ້ ອັນນີ້ເປັນສິ່ງທີ່ດີໝົດເດ້ຍາດໂຍມພວກນີ້ ເປັນສິ່ງທີ່ດີໝົດເດ້ ແຕ່ກໍຍັງເຮັດໃຫ້ເຮົາຢຸດ ເຮັດໃຫ້ເຮົາຢຸດໃນການປະຕິບັດດຳເນີນຕໍ່ໄດ້ເນາະ. ແລະ ນິກັນຕິ ຄືຕັນຫາອັນລະອຽດ. ຕັນຫາທີ່ລະອຽດເອີ້ນວ່ານິກັນຕິ ທີ່ກະທຳຄວາມເຍື່ອໃຍໃນໂອວາດເປັນຕົ້ນ. ນີ້ຫຍັງ? ພໍໃຈຍິນດີໃນໂອກາດ ແບບສະຖິພວກນີ້ ພໍໃຈຍິນດີໃນພວກນີ້ກໍເກີດຂຶ້ນ ເປັນຕັນຫາອ່ອນໆ ເພິ່ນວ່າ. ໂດຍໃນເປັນຕົ້ນວ່າ ກ່ອນໜ້ານີ້ເນາະ ໂອວາດແສງສະຫວ່າງເຫັນປານນີ້ ບໍ່ເຄີຍເກີດຂຶ້ນກັບເຮົາເລີຍເນາະ ດັ່ງນີ້ເປັນຕົ້ນ ກໍຍ່ອມເກີດຂຶ້ນ. ມັນເກີດພວກນີ້ມັນເປັນກຸສົນກ່ອນ ແຕ່ວ່າຕັນຫາມັນແຊກແລ້ວເດ້ ໄປຍິນດີຢູ່ຫັ້ນ. ຄັນຕາຍຕອນນີ້ຊິໄປໃສໄດ້? ຕອນໃດ? ຕອນທີ່ຢູ່ໃນພາວະແບບນີ້ ສົມມຸດປະຕິບັດ. ເອົາ ກະບໍ່ໄດ້ໝາຍຄວາມວ່າຈະໄປອະບາຍອີ່ຫຍັງເດ້ ຕອນນັ້ນມັນເປັນກຸສົນ ກໍຍັງ ມັນເປັນກຸສົນ ມັນກໍໄປສູ່ສຸຄະຕິໄດ້ຫັ້ນນະ ຕ່າງແຕ່ວ່າມັນບໍ່ສາມາດບັນລຸອີ່ຫຍັງໄດ້ ບໍ່ສາມາດບັນລຸ. ເປັນຍານເດ້ ເປັນຍານ ຍານ ປັນຍາ ມັນກໍຂົ່ມກິເລດ ຂົ່ມອີ່ຫຍັງ ກິເລດບໍ່ເກີດຂຶ້ນຕອນນັ້ນ ຕ່າງແຕ່ວ່າຫຼັງຈາກແບບນີ້ແລ້ວ ຕົວເອງລະຢຸດຫັ້ນນະ ໂດຍ ຢຸດມາພິຈາລະນາ ຍຶດຖືຢູ່ສິ່ງເຫຼົ່ານີ້ ອັນນີ້ມັນເປັນກິເລດເກີດຂຶ້ນ ແບບນິກັນຕິນີ້ບັດນີ້ ໂດຍ ຢຸດແລ້ວກິເລດນີ້ຄ່ອຍໆເກີດຂຶ້ນ ແມ່ນ ໂສມະນັດກຸສົນ ອັນເອີ້ນດວງໜຶ່ງ ຫຼືດວງສອງ ວິປັດສະນູປະກິເລດ 10 ຢ່າງ ມີໂອພາດເປັນຕົ້ນ ເກີດຂຶ້ນແລ້ວແບບນີ້ ກໍການທີ່ພະໂຍຄາວະຈອນບໍ່ຍຶດຖືວ່າ ທຳທັງຫຼາຍມີໂອພາດເປັນຕົ້ນເຫັນປານນີ້ ກ່ອນໜ້ານີ້ບໍ່ເຄີຍມີແກ່ເຮົາເລີຍ ແມ່ນແລ້ວ ເຮົາບັນລຸແລ້ວ ບັນລຸມັກ ບັນລຸຜົນແລ້ວ ຄັນບໍ່ໄດ້ຄິດແບບນີ້ເລີຍເນາະ ກໍແຕ່ວ່າກັບກຳນົດຄືວິໄຈລັກສະນະທີ່ເປັນມັກ ແລະ ບໍ່ແມ່ນມັກແບບນີ້ວ່າ ທຳມີແສງສະຫວ່າງເປັນຕົ້ນເຫຼົ່ານີ້ບໍ່ແມ່ນມັກດອກ ເພາະເປັນທີ່ຕັ້ງແຫ່ງຕັນຫາ ມານະ ແລະ ທິດຖິ ກໍແຕ່ວ່າເປັນວິປັດສະນູປະກິເລດເທົ່ານັ້ນເອງ. ວິປັດສະນາຍານທີ່ດຳເນີນໄປຕາມວິທີອັນພົ້ນຈາກວິປັດສະນູປະກິເລດເຫຼົ່ານັ້ນ ເອີ້ນວ່າມັກ ເອີ້ນວ່າມັກ. ອັນພວກນີ້ນີ້ນະ ມັນບໍ່ແມ່ນມັກ ເພິ່ນວ່າ ພວກນີ້ນີ້ນະ ແຕ່ວ່າວິປັດສະນາຍານທີ່ເກີດຂຶ້ນ ດຳເນີນໄປຕາມທາງທີ່ຈະພົ້ນໄປຈາກພວກນີ້ນີ້ນະ ຈັ່ງເອີ້ນວ່າມັກເນາະ. ດັ່ງນີ້ ຊື່ວ່າມັກຂາມັກຂະຍານະທັດສະນະວິສຸດທິ ເພາະເຫັນວ່າເປັນມັກ ແລະ ບໍ່ເປັນມັກ ແລະ ເພາະຊຳລະຄວາມສຳຄັນຜິດວ່າເປັນມັກໃນສິ່ງທີ່ບໍ່ແມ່ນມັກ ຄືວິປັດສະນູປະກິເລດທັງຫຼາຍໄດ້. ຄັນຊຳລະພວກນີ້ໄດ້ນີ້ນະ ຈັ່ງເອີ້ນມັນວ່າ ມັກຂາມັກຂະຍານະທັດສະນະວິສຸດທິ. ຄັນຍັງຫຼົງຢູ່ໃນວົງວຽນອັນນີ້ກໍບໍ່ຄັນແມ່ນ ບໍ່ຄັນແມ່ນ. ຟັງທັນບໍ່? ໜ້າຈະຟັງທັນເນາະ. ແມ່ແປມຟັງທັນບໍ່? ທັນແດ່ ບໍ່ທັນແດ່. ເປັນຈັ່ງໃດ ທັນແດ່ ບໍ່ທັນແດ່ນີ້? ຈື່ໄດ້ບໍ່? ວິປັດສະນູປະກິເລດ 10 ຢ່າງ ໃຫ້ກັບໄປກຳນົດເດີ. ໜ້າຈະມີໃນໜັງສືໝົດສູ່ຄົນແລ້ວເນາະ ໃຫ້ກັບໄປກຳນົດເອົາ. ຕໍ່ໄປບັດນີ້ ປະຕິປະທາຍານະທັດສະນະວິສຸດທິ. ປະຕິປະທາຍານະທັດສະນະວິສຸດທິ. ຄຳວ່າວິປັດສະນາຍານເກົ້າຢ່າງທີ່ນັບວ່າເປັນປະຕິປະທາຍານະທັດສະນະວິສຸດທິ ຄື ອຸທະຍະພະຍະຍານ ທີ່ຮູ້ຄວາມເກີດຂຶ້ນ ແລະ ຄວາມດັບໄປຂອງສັງຂານທັງຫຼາຍ ທີ່ມີກຳລັງປອດພົ້ນຈາກວິປັດສະນູປະກິເລດ. ຕອນທີ່ໄດ້ອຸທະຍະພະຍະຍານນີ້ນະ ອ່ອນໆຫັ້ນນະເນາະ ວິປັດສະນູປະກິເລດລະເກີດຂຶ້ນຫັ້ນນະ ຍັງເອີ້ນມັນວ່າ ຍັງບໍ່ເອີ້ນມັນວ່າປະຕິປະທາຍານະທັດສະນະເທື່ອ ເພິ່ນວ່າ. ແຕ່ອຸທະຍະພະຍະຍານມີກຳລັງຂຶ້ນມາ ຈົນພົ້ນຈາກວິປັດສະນູປະກິເລດໄດ້. ພັງຄະຍານທີ່ປ່ອຍຄວາມເກີດຂຶ້ນເສຍ ຕາມພຽງແຕ່ຄວາມດັບ. ພັງຄະຍານນີ້ມັນໄປເບິ່ງແຕ່ຄວາມດັບ ມັນເຫັນແຕ່ຄວາມດັບ. ອ້າວ ສິ່ງທັງຫຼາຍທັງປວງມັນດັບໝົດຕົວະນີ້ ໃຫ້ແບບນີ້. ພະຍະຍານທີ່ຕາມພຽງແຕ່ອາການທີ່ໜ້າຢ້ານກົວເໝືອນສັດຮ້າຍ ມີລາຊະສີເປັນຕົ້ນ ທີ່ປາກົດດ້ວຍອຳນາດຄວາມດັບໄປແຫ່ງສັງຂານທັງຫຼາຍ. ແມ່ນມັນເອົາແຕ່ໄພມາໃຫ້ເຮົາຕົວະນີ້ ເໝືອນກັບສັດຮ້າຍແລ່ນເຂົ້າມາເພື່ອຈະທຳຮ້າຍເຮົາຕົວະນີ້. ພວກຮູບນາມທັງຫຼາຍນີ້ນະ ພວກຮູບນາມທັງຫຼາຍ ເອີ້ນວ່າພະຍະຍານ. ອາທີນະວະຍານ ທີ່ຕາມເພັ່ງອາການທີ່ເປັນໂທດເໝືອນເຮືອນຖືກໄຟໄໝ້ ແຫ່ງຂັນທັງຫຼາຍ ຕາມທີ່ເຫັນວ່າມີໄພແລ້ວນັ້ນ. ເບື່ອໜ່າຍບໍ່ເນີ້ຍ ມັນເຫັນແຕ່ມີໂທດ ມີໂທດຢ່າງດຽວເລີຍບໍ່ເນີ້ຍ ເປັນໄພແລ້ວກໍເປັນໂທດ ເໝືອນກັບເຮືອນທີ່ຖືກໄຟໄໝ້. ສາລະມັນຢູ່ໃສນໍ ສາລະມັນຢູ່ໃສ? ມັນມີແຕ່ໄພຕົວະນີ້ ເມື່ອມັນມີໄພແລ້ວກໍມີແຕ່ໂທດຕົວະນີ້ ມີແຕ່ໂທດນັ້ນເລີຍຕ້ອງບໍລິຫານມັນບໍ່? ຮູບນາມຕ້ອງບໍລິຫານບໍ່? ຕ້ອງບໍລິຫານ ແຕ່ມັນກໍເກີດດັບ ເກີດດັບຢູ່ແບບນັ້ນ. ນິບພິທາຍານ ອັນເປັນໄປກ່ຽວກັບຄວາມເບື່ອໜ່າຍໃນສັງຂານທັງຫຼາຍ ທີ່ໄດ້ເຫັນໂທດແລ້ວນັ້ນກໍເກີດຂຶ້ນ. ໄອ້ນິບພິທາຍານນີ້ເກີດຂຶ້ນ ເບື່ອໜ່າຍເນາະ ເບື່ອໜ່າຍ. ມຸດຈິຕຸກຳມະຍະຕາຍານ ທີ່ເປັນໄປດ້ວຍອຳນາດຕ້ອງການຈະພົ້ນຈາກທຳອັນມີພູມສາມ. ແມ່ນຫຍັງອັນມີພູມສາມ? ກາມາວະຈອນ ຮູປາວະຈອນ ອະຮູປາວະຈອນນັ້ນແຫຼະ ທີ່ໜ້າເບື່ອໜ່າຍເຫຼົ່ານັ້ນ ເໝືອນສັດທັງຫຼາຍມີປາເປັນຕົ້ນ ທີ່ຕ້ອງການຈະພົ້ນຈາກຕາຂ່າຍ ຈາກແຫເປັນຕົ້ນ ສະນັ້ນ ເວລາທີ່ປາມັນຖືກມອງຖືກແຫ ມັນຢາກພົ້ນບໍ່? ເຮົານີ້ກໍຖືກຮູບຖືກນາມນີ້ນະ ມັນມັດ ມັນດຶງ ມັນເຮັດໃຫ້ເຮົາຕິດຢູ່ນີ້. ເຮົາຕິດຢູ່ນຳຫຍັງຊຸມື້ນີ້? ຕິດຢູ່ນຳຮູບນຳນາມນີ້ແມ່ນບໍ່? ຕິດຢູ່ນຳຮ່າງກາຍນຳຈິດໃຈນີ້ ມັນເລີຍບໍ່ພົ້ນໄປ. ແຕ່ຫຼັງຈາກເຫັນມັນເປັນໂທດແລ້ວນີ້ນະ ຢາກພົ້ນບໍ່ບາດນີ້? ປັນຍາໂຕນີ້ມັນກໍເລີຍເກີດຂຶ້ນ ຫາວິທີພົ້ນໄດ້ບາດນີ້ແມ່ໝອນ ຫາວິທີພົ້ນ. ປະຕິສັງຂາຍານ ທີ່ເປັນໄປດ້ວຍອຳນາດການພິຈາລະນາຊ້ຳໆຊາກໆ ໃນສັງຂານທັງຫຼາຍທີ່ໄດ້ເຫັນໂທດ ທີ່ເບື່ອໜ່າຍແລ້ວ ອັນເປັນການກະທຳອຸບາຍເພື່ອຫຼຸດພົ້ນໃຫ້ເຖິງພ້ອມ. ເໝືອນດັ່ງປະການ ຂໍອະໄພ ເໝືອນດັ່ງກາປະຈຳເສົາກະໂດງເຮືອ ທີ່ຄອຍຈະບິນຈາກເສົາກະໂດງ ຄອຍຊອກຫາຝັ່ງຢູ່ເລື້ອຍໆ ສະນັ້ນ. ເວລາເຂົາໂດຍສານເຮືອໄປແມ່ໝອນ ເຂົາກໍຈະຕັ້ງເສົາຂຶ້ນ ມີທຸງມັນ ດຶງລົງມາເປັນເຮືອໃບເຂົາເຈົ້າຫັ້ນນະ. ກາມັນກໍຈະໄປຈັບຢູ່ເທິງພີ້ ມັນເບິ່ງໄປໃສກາ ເບິ່ງໄປໜ້າ ເບິ່ງໄປ ບິນເວີນໄປເວີນມານີ້ແຫຼະ ຊອກຫາຫຍັງ? ຊອກຫາຝັ່ງ. ເຂົາເອົາໂຕການີ້ໄປຊອກຫາຝັ່ງໃຫ້ເຂົາ ພວກນັກເດີນເຮືອນີ້ນະ. ຄັນກາມັນບິນຂຶ້ນ ມັນໄປຊອກທາງນີ້ ບໍ່ເຫັນຝັ່ງ ມັນກັບມາຫາເຮືອ. ບິນໄປທາງນັ້ນ ບໍ່ເຫັນຝັ່ງ ມັນກໍກັບມາຫາເຮືອ. ຄັນມັນບິນໄປໄດ້ເຫັນຝັ່ງ ມັນກໍຈະເຂົ້າຝັ່ງ. ພວກເຈົ້າຂອງເຮືອກໍຈະເອົາເຮືອເຂົ້າໄປສູ່ຝັ່ງຕາມກາໄປນັ້ນ. ເພິ່ນເລີຍບອກວ່າ ວິປັດສະນາຍານໂຕນີ້ນີ້ມັນເກີດຂຶ້ນນີ້ນະ ປະຕິສັງຂາຍານມັນເກີດຂຶ້ນເນຍ ມັນກໍຕ້ອງສະແຫວງຫາການອອກຈາກທຸກ ເໝືອນກັບກາຢາກຈະເຂົ້າຝັ່ງຫັ້ນ ເພິ່ນວ່າ. ເມື່ອເປັນເຊັ່ນນັ້ນ ປະຕິສັງຂາຍານມັນເລີຍເອົາໄຕລັກນີ້ມາພິຈາລະນາຊ້ຳໆ ເອົາຮູບນາມມາພິຈາລະນາຊ້ຳໆ ໃຫ້ເຫັນໄຕລັກຢູ່ເລື້ອຍໆ ເລື້ອຍໆ. ເພື່ອຫຍັງ? ເພື່ອຄວາມເບື່ອໜ່າຍ ເພື່ອຄວາມເບື່ອໜ່າຍຊ້ຳໆຊາກໆ ກໍພິຈາລະນາຊ້ຳແລ້ວຊ້ຳອີກ ຊ້ຳແລ້ວຊ້ຳອີກ. ການພິຈາລະນາໄຕລັກຊ້ຳໆຊາກໆນີ້ນະ ເອີ້ນວ່າ ປະຕິສັງຂາຍານເນາະ. ສັງຂາລຸເປກຂາຍານ ທີ່ເປັນໄປໂດຍອາການທີ່ວາງເສີຍໃນສັງຂານທັງຫຼາຍ ຕາມທີ່ໄດ້ເຫັນໂທດແລ້ວນັ້ນ ເໝືອນກັບບຸລຸດເຫັນໂທດໃນພັນລະຍາ ແລ້ວກໍວາງເສີຍໃນພັນລະຍາສະນັ້ນ. ວາງເສີຍໃນພັນລະຍາ. ສົມມຸດວ່າເຫັນພັນລະຍາຄົບຊູ້ ຢາກຢູ່ນຳຄືເກົ່າບໍ່? ບໍ່. ຜູ້ຍິງກໍເຫັນສາມີຄົບຊູ້ ຢາກຢູ່ນຳຄືເກົ່າບໍ່? ວາງແຜນຈະຂ້າຕົວເອງແລ້ວຕອນນີ້ ຢາກຢູ່ນຳຄືເກົ່າບໍ່? ບໍ່. ເພິ່ນກໍເລີຍບອກວ່າ ເໝືອນບຸລຸດເຫັນໂທດໄພໃນພັນລະຍາ. ມື້ນັ້ນເວົ້າຫຍັງເກາະແມ່ມອນ? ຕອນຢູ່ໃໝ່ໆນີ້ ໂອ້ຍ ໂລຊັນອັນໃດດີກໍເອົາມາໃຊ້ ນ້ຳຫອມອັນໃດດີກໍເອົາມາໃຊ້ ຢູ່ດົນໄປດົນໄປ ຂີ້ເຕົ້າຫຶ້ງໆຢູ່ກໍບໍ່ພິຈາລະນາເລີຍ ເຫັນບໍ່? ເປັນໃດ ເລີ່ມເບື່ອໜ່າຍບໍ່ນີ້ ຜົວກໍໄດ້ ເມຍນີ້ເອົາເບື່ອໜ່າຍຜົວບໍ່ ຄັນເໝັນໄປເບິດແບບນີ້ ນັ່ງໃກ້ກໍເລີ່ມນັ່ງໃກ້ບໍ່ໄດ້ແລ້ວ ໂອ້ຍ ຢ່າ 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 ຄັນເປັນຈັ່ງຊີ້ ນອນຄົນລະຫ້ອງເດີເຮົາເດີ ເພິ່ນວ່າ ຊິໜີໄປບວດ. ມັນມີກິ່ນໃດທີ່ແບບ ຫຍັງດຶງໃຈຜູ້ຍິງໄດ້ກັບກິ່ນຂອງຜູ້ຊາຍ? ເອີ ນະ ໄລບອຍນີ້ ຈື່ແທ້ໆເຈົ້ານີ້ນະ. ບໍ່ ຕອນນັ້ນຫັ້ນນະ ແມ້ແຕ່ຕົດກໍຍັງເອົາຜ້າຫົ່ມປົກສະບາຍຕອນນັ້ນ. ຕອນນັ້ນຕອນມັນຕັນຫາມີກຳລັງ ຄວາມຮັກບັງຕາເຂົາເອີ້ນເນາະ. ບໍ່ເຫັນໂທດຈັກໜ້ອຍ. ຂ້ອຍຈະມີເຈົ້າຄົນດຽວ ເພິ່ນວ່າ ຊົ່ວຟ້າດິນສະຫຼາຍ ເພິ່ນວ່າ. ໂອ້ຍ ເປັນຕາເບື່ອບໍ່ຄຳນີ້ ແມ່ອອກເພັດ? ຮະ? ຊົ່ວຟ້າດິນສະຫຼາຍ ເພິ່ນວ່າຊັ້ນເດ. ໄປບວດຊະ ເພິ່ນວ່າ ໄປບວດຊະ ເພິ່ນວ່າ. ໂອ້ຍ ອາດຕະມາວ່າມັນບໍ່ຄືຄຳເວົ້າເດ້ ຄົນເຮົານີ້. ຕອນທີ່ຍັງບໍ່ເຫັນໂທດນີ້ ອັນໃດກໍໄດ້ໝົດ ແມ່ອອກ. ເປັນບໍ່ແມ່ອອກນົກ ເປັນແບບນີ້ຫຼືຍັງ? ຮະ? ຍັງຫວາ? ຍັງເທື່ອ ຍັງເຫັນຂໍ້ດີຢູ່. ພະພຸດທະເຈົ້າເພິ່ນເວົ້າແບບນີ້ວ່າ ພິກຂຸທັງຫຼາຍ ເຮົາຍັງເບິ່ງບໍ່ເຫັນຮູບໃດທີ່ຈະຮັດຣຶງໃຈຂອງບຸລຸດໄດ້ຍິ່ງກວ່າຮູບຂອງມາຕຸຄາມຂອງຜູ້ຍິງນີ້ເລີຍ. ຂ້ອຍບໍ່ເຫັນສຽງໃດ, ກິ່ນໃດ, ລົດຊາດໃດ, ສຳຜັດໃດທີ່ຈະດຶງຮັດໃຈຂອງບຸລຸດ ນອກຈາກສຽງ, ກິ່ນ, ລົດ, ສຳຜັດຂອງຜູ້ຍິງນີ້ເລີຍ. ເໝັນປານໃດກໍຄືວ່າຫອມຕອນນັ້ນເນາະ, ຂີ້ຮ້າຍປານໃດກໍຄືວ່າງາມໄປໝົດ. ເອົາອີ່ຫຼີເດ້ຍາດໂຍມເອີຍ, ມາສັງເກດເບິ່ງຕົວເອງໂລດ ບໍ່ຕ້ອງຖາມຜູ້ອື່ນນະ. ບາດຕອນມັນເຫັນໂທດມາ ໂອ້ຍ ມັນຫຍັງກໍເປັນໂທດໄປເບິດ ເປັນໂທດໄປໝົດ. ອາດຕະມານຶກເຖິງພໍ່ຕູ້ໜຶ່ງ ເຂົາເອີ້ນລາວພໍ່ຕູ້ຊິວ. ຮູ້ຈັກພໍ່ຕູ້ຊິວບໍ່? ຮະ? ປູ່ຊິວຫັ້ນນະ. ອັນນັ້ນຮັກເມຍແທ້ ອັນນັ້ນ. ເມຍຕາຍແລ້ວກໍບໍ່ສົນໃຈຜູ້ໃໝ່ເລີຍເພິ່ນນີ້ ບໍ່ມີໃຜ. ແຕ່ລະມື້ກໍຕົ້ມນ້ຳຊຸບ ປີນຂຶ້ນເທິງພູເຂົາເອົາໄປໃຫ້ເມຍ ເໝືອນກັບເມຍຍັງມີຊີວິດຢູ່. ໄອ້ຄົນແບບນີ້ລ້ານຄົນມັນກໍບໍ່ມີພໍຄົນເນາະ ແມ່ນບໍ່ແມ່ອອກ? ມີແຕ່ຜູ້ດຽວຫັ້ນແຫຼະ ປູ່ຊິວ ຊື່ລາວຫັ້ນ. ອາດຕະມາມັກຟັງເພງເດ້ ເໝືອນນິຍາຍຂອງສາຍຫຼັງເຂົາ ອາດຕະມາມັກຕອນນັ້ນນີ້. ແຕ່ບໍ່ໄດ້ລອງໄປກັບຟັງ ໄປຟັງເບິ່ງເນາະ ອັນປະຫວັດລາວ. ແຕ່ກ່ອນອາດຕະມາເປັນຄະລືຫັດ ອາດຕະມາຈະມັກອິນກັບພວກເພງອັນນີ້ເດ້ ຟັງເພງແລ້ວອິນໄປເບິດ. ຮະ? ໂອ້ຍ ລາວໄປເປັນກຸດຈີ່ກໍມີຜົວກຸດຈີ່ແລ້ວ. ແຕ່ວ່າເພິ່ນນີ້ຍັງຜູກພັນຢູ່ຫັ້ນນະ ວ່າຄົນເຮົານີ້ບາງເທື່ອເນາະ ມັນມີສັດຈະພໍນະແມ່ໝອນ. ສັນຍາວ່າຂ້ອຍຈະຮັກແຕ່ຜູ້ເຈົ້າຜູ້ດຽວຕະຫຼອດໄປ ຈະບໍ່ປ່ຽນໃຈໄປຫາຍິງອື່ນ. ລາວກໍເຮັດຕາມຄຳປະຕິຍານລາວແທ້ ລາວກໍບໍ່ຍອມເອົາເມຍ ບໍ່ຍອມເອົາຜູ້ອື່ນເລີຍ. ເມຍລາວຕາຍແຕ່ຍັງໜຸ່ມໆ ລາວກໍບໍ່ ໃຊ້ຊີວິດຢູ່ຜູ້ດຽວ ບໍ່ມີລູກ ບໍ່ມີເຕົ້າ ຈົນວາລະສຸດທ້າຍຂອງລາວ. ອາດຕະມາວ່າ ແບບນີ້ກໍໜ້າສັນລະເສີນຢູ່ເດ້ເນາະ. ແຕ່ພວກເຮົານີ້ບໍ່ຄ່ອຍມີສັດຈະເດ້ ບໍ່ວ່າຍິງບໍ່ວ່າຊາຍ ບໍ່ຄ່ອຍມີສັດຈະ. ຕອນທີ່ເພິ່ນນັ້ນຍັງຮັກຍັງແພງກັນນັ້ນ ໄດ້ໝົດນະ ສາບານ ສາບານ ເພິ່ນວ່າ. ບາດພໍເບື່ອໆໄປແລ້ວ ຂໍຖອນຄຳສາບານເດີ. ອາດຕະມາວ່າ ມັນກໍເປັນປົກກະຕິຂອງຊາວໂລກເນາະ ເປັນປົກກະຕິຂອງຊາວໂລກ. ຄັນຊັ້ນມັນເອົາໃຜເປັນສາລະບໍ່ໄດ້ເດີ ຍາດໂຍມເດີ. ເອົາຜູ້ໃດເປັນສາລະບໍ່ໄດ້ ໂຕເອງເທົ່ານັ້ນ. ຮັກກັນປານໃດກໍຕາມ ຕາຍແລ້ວແຍກທາງກັນເນາະ. ຍິງກໍໄປປະຕິສົນທິບ່ອນໃໝ່ ຊາຍກໍໄປປະຕິສົນທິບ່ອນໃໝ່ ແລ້ວກໍໄປມີຜົວມີເມຍໃໝ່ໝົດ. ມີບໍ່ອາຈານ ທີ່ວ່າຕາຍແລ້ວມາເປັນຜົວເມຍກັນອີກ? ມີ. ຕາຍແລ້ວໄປເກີດໃນທ້ອງອັນດຽວກັນກໍຍັງມີ. ເຫັນບໍ່? ຂ້າໂຕຕາຍນຳກັນ ແລ້ວກໍໄປເກີດໃນທ້ອງແມ່ ເປັນຕິດກັນເດ້ ຕິດນຳກັນໄປເລີຍ. ສັນຍາວ່າເຮົາຈະຢູ່ຄູ່ກັນຕະຫຼອດໄປ ໄດ້ໄປແທ້ ເຫັນບໍ່? ຮ່າງກາຍກໍຕິດກັນເລີຍ ສອງໃຈຢູ່ ແຕ່ວ່າຮ່າງກາຍຕິດກັນ. ເອົ້າ ກໍສາບານກັນເດ້ ອະກຸສົນມັນກໍໄດ້ໂອກາດນຳ ເຫັນບໍ່? ມີແມ່ໝອນ ມີ ມີ ມີ. ເຫັນບໍ່? ເວລາເຮົາໄປເຫັນໃຜປຶບ ເຮົາມັກເລີຍ ເຄີຍເຫັນບໍ່? ແນວນັ້ນແຫຼະ ເອີ້ນວ່າບຸບເພສັນນິວາດ ກໍເຄີຍເປັນຄູ່ຮັກກັນມາກ່ອນໃນອະດີດ. ມັນກໍເປັນໄປໄດ້ ແຕ່ວ່າມັນກໍຄືເກົ່າຫັ້ນແຫຼະແມ່ອອກເອີຍ ໄອ້ຄົນຮັກນີ້ແຫຼະຂ້າກັນ. ຄົນຮັກນີ້ແຫຼະຂ້າກັນ. ບາງເທື່ອຂ້າດ້ວຍຄຳເວົ້າ ບາງເທື່ອຂ້າດ້ວຍການກະທຳ ແມ່ນບໍ່? ບາງຄົນ ເອົ້າ ມັກຮັກກັນແຮງ ຝ່າຍຊາຍໄປມີຜູ້ຍິງໃໝ່ ຂ້າຕົວຕາຍກໍມີ ແມ່ນບໍ່? ຝ່າຍຍິງໄປມີຜູ້ໃໝ່ ຂ້າຕົວຕາຍກໍມີ. ຄັນບໍ່ມີທຳມະລະເປັນແບບນັ້ນແທ້ເດ້. ໄອ້ຄວາມຮັກນີ້ມັນຂ້າໄດ້ທຸກຢ່າງອີ່ຫຼີເດ້. ມັນຂ້າໄດ້ແທ້ໆ ຂ້າໄດ້ແທ້ ຂ້າໄດ້ວ່າເລີຍເດ້. ມັນຍິ່ງກວ່າຢ່າງອື່ນເລີຍ ມັນບໍ່ເຫັນອີ່ຫຍັງ ມັນບັງຕາໄປເບິດແລ້ວ. ເຫັນຜິດເປັນຊອບ ເຫັນຖືກເປັນຜິດໄປເບິດອະ. ເຄີຍໄດ້ຍິນເຂົາວ່າເຫັນກົງຈັກເປັນດອກບົວບໍ່? ເຫັນກົງຈັກເປັນດອກບົວ. ທຳມະດາ ຄົນບໍ່ມີຍານກໍນີ້ແຫຼະ ຄືພວກເຮົານີ້ບໍ່ມີຍານ ບໍ່ມີປັນຍາ ກໍຕ້ອງຍອມຮັບຕາມຄວາມເປັນຈິງເນາະ. ຄັນຊັ້ນກໍຍອມຮັບເດີແມ່ໝອນເດີ ວ່າບໍ່ມີຜູ້ໃດຮັກເຮົາຕະຫຼອດໄປ ແລະ ເຮົາຄືກັນກໍບໍ່ສາມາດຮັກເຂົາຕະຫຼອດໄປໄດ້ຄືກັນເນາະ. ມັນມີຄວາມປ່ຽນແປງໄດ້ທຸກເມື່ອ. ຕົງກັນຂ້າມ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ເຮົາຍັງບໍ່ເຫັນ ເຮົາຍັງບໍ່ເບິ່ງເຫັນຮູບ ສຽງ ກິ່ນ ລົດ ສຳຜັດ ແມ້ຢ່າງໜຶ່ງທີ່ຈະຮັດຮຶງໃຈຂອງຜູ້ຍິງໄດ້ກວ່າຮູບ ສຽງ ກິ່ນ ລົດ ສຳຜັດຂອງບຸລຸດນີ້ເລີຍ. ຊາຍກໍຕ້ອງມັກຍິງ ຍິງກໍຕ້ອງມັກຊາຍ. ຄັນໃຫ້ອາຈານເວດເວົ້ານີ້ ອາຈານເວດລາວຈະເວົ້າຄາຖາ ຫິງລະມະຕິປັງ ຫັງລະມະຕິໂປກ ຖີລະມະຕິປຸ ຂຸລະມະຕິທຳ ລາວວ່າ. ອ້າວ ເປັນຄາຖາປະຈຳລາວເລີຍເດ້. ຫິງລະມະຕິປັງ ຫັງລະມະຕິໂປກ ຖີລະມະຕິປຸ ຂຸລະມະຕິທຳ. ຫິງນີ້ມາ ແປວ່າຄວາຍ. ມະຫິສະ ຫຼື ມະຫິງສະນີ້ນະ ແປວ່າຄວາຍ. ລະມະຕິ ປັງ ຍິນດີໃນເປືອກຕົມ. ຕົວຄວາຍມັນຍິນດີໃນການເກືອກຂີ້ຕົມບໍ່? ນີ້ລະ ຫິງ ລະມະຕິ ປັງ. ມັກຂະໜາດຂີ້ຕົມນີ້ເພິ່ນນີ້ນະ. ຫັງ ລະມະຕິ ໂປກ. ຫັງສະ ຄືຫົງນີ້ນະ ມັນຍິນດີໃນສະໂບກຂະລະນີ. ຫົງນີ້ມັກຫຼິ້ນນ້ຳ ມັກສະໂບກຂະລະນີ ມີດອກບົວ ແມ່ນບໍ່? ທີ ລະມະຕິ ປຸ ຍິງ ຍ່ອມຍິນດີພໍໃຈໃນຊາຍ. ເຖິງເພິ່ນຈະບໍ່ບອກວ່າຊາຍຍິນດີໃນຍິງ ກະມີໃນອັນດຽວກັນ. ຊາຍຍ່ອມຍິນດີຍິງ ຍິງຍ່ອມຍິນດີຊາຍ. ຄຸ ລະມະຕິ ທຳ ສ່ວນຜູ້ເຫັນໄພໃນວັດຕະສົງສານ ພິກຂຸນີ້ນະ ຍ່ອມຍິນດີໃນທຳ. ຕອນນີ້ຄູບາອາຈານກໍບໍ່ຄ່ອຍເຫັນໄພໃນວັດຕະສົງສານ ກໍເລີຍບໍ່ຍິນດີໃນການສຶກສາທຳ ໃນການປະຕິບັດທຳ. ລືມ ຍາດໂຍມເອີຍ ລືມ. ຈື່ໄດ້ດີເດີແມ່ແປມ ມື້ນີ້ບໍ່ໄດ້ຫຍັງກັບບ້ານ ໃຫ້ໄດ້ຫິງກັບບ້ານເດີ ໄດ້ຄວາຍກັບບ້ານ. ຫິງ ລະມະຕິ ປັງ ຫັງ ລະມະຕິ ໂປກ ທີ ລະມະຕິ ປຸ ຄຸ ລະມະຕິ ທຳ. ຄວາຍຍິນດີໃນເປືອກຕົມ ຫົງຍິນດີໃນສະໂບກຂະລະນີ. ອິດຖີ ຄືຜູ້ຍິງຍິນດີໃນບຸລຸດ ແລະ ພິກຂຸ ຜູ້ເຫັນໄພໃນວັດຕະສົງສານຍິນດີໃນພະສັດທຳ. ອັນທີ ລະມະຕິ ປຸ ອັນດຽວກັນກັບປຸ ລະມະຕິ ທີ ຫັ້ນແຫຼະນະ. ຍິງກໍຍິນດີໃນຊາຍ ຊາຍກໍຍິນດີໃນຍິງ ເປັນທຳມະດາແບບນີ້. ພະພຸດທະເຈົ້າຈຶ່ງບອກວ່າ ຮູບ ສຽງ ກິ່ນ ລົດ ສຳຜັດຜູ້ຍິງກະດຶງໃຈຜູ້ຊາຍເອົາໄວ້. ຮູບ ສຽງ ກິ່ນ ລົດ ສຳຜັດຊາຍກະດຶງໃຈຜູ້ຍິງເອົາໄວ້. ບໍ່ມີຢ່າງອື່ນທີ່ຈະທໍ່ ບໍ່ມີຢ່າງອື່ນທີ່ຈະທໍ່ເພິ່ນເນາະ. ທັນເນາະ. ເຮົາກຳລັງຮອດໃສນີ້? ຮະ? ຮອດສັງຂາລຸເປກຂາຍານເນາະ. ພິຈາລະນາເຫັນໂທດ ແລະກະເລີຍວາງເສີຍຢູ່ ບໍ່ສົນລະ ຢູ່ກະຢູ່ ໄປກະໄປ ຢູ່ນຳກັນຕໍ່ກະຢູ່ເນາະ ແມ່ໝໍເນາະ ປະກະປະ ສົມມຸດຊີ້ນະ. ເອົາ ມັນເຫັນໂທດໝົດເລີຍເດ້ ມັນເຫັນໂທດແລ້ວ ເຈົ້າບໍ່ຢູ່ກັບຂ້ອຍ ຂ້ອຍກະຢູ່ກັບລູກກັບເຕົ້າ ມັນເຫັນໂທດກັນລະ. ຕອນມັນບໍ່ເຫັນໂທດ ມັນກະແລ່ນໃສ່ປະໂທແຫຼະ ແມ່ນບໍ່? ອອກມາທາງພີ້ເດີ ຫຼັງເຮືອນເຈົ້າເດີ ຂ້ອຍເອົາລົດຈັກມາຖ້າຢູ່ຫຼັງເຮືອນແລ້ວ. ເພິ່ນຈອບໄປຫາກັນນະ ແມ່ນບໍ່ແມ່ໝອນ? ໂອ້ຍ ບໍ່ເຄີຍເຮັດເດ້ເນາະ ແມ່ນບໍ່? ເວລາໄປຕ້ອນຜູ້ສາວກໍຕ້ອນໄປນັ້ນເນາະ ແມ່ນບໍ່? ຜູ້ສາວໄປຕ້ອນຜູ້ບ່າວກໍໄປຕ້ອນໄປນັ້ນຄືກັນເດ້. ຢ້ານພໍ່ແມ່ຮ້າຍ ຢ້ານພໍ່ແມ່ຮ້າຍ ກໍຕ້ອງລີ້ໄປຊີ້ນະ. ບາງເທື່ອກໍປິ່ນປ່ອງ ປິ່ນປ່ອງຢ້ຽມ ປິ່ນຫຍັງອອກໄປ ທຳມະດາ. ຕອນມັນຍິນດີນະແມ່ໝອນເນາະ. ບາດຕອນມັນມາເຫັນໂທດມາ ໂອ້ຍ ເບື່ອໜ່າຍ ຄັນຮູ້ແບບນີ້ ຂ້ອຍບໍ່ມີຕັ້ງແຕ່ແລກດີກວ່າ ແມ່ນບໍ່? ໂດຍສະເພາະຕອນຜິດກັນຂຶ້ນມາ ບໍ່ເຂົ້າໃຈກັນບາງຢ່າງແມ່ອອກ ຄັນຮູ້ແບບນີ້ ຂ້ອຍບໍ່ປ່ອຍໃຈຂ້ອຍໃຫ້ໄປຮັກເຈົ້າດອກ ຂ້ອຍບໍ່ເອົາເຈົ້າຕັ້ງແຕ່ທີແລກແລ້ວ ແຕ່ຂ້ອຍບໍ່ຮູ້ຊື່ໆ. ໄອ້ຕອນນັ້ນມັນປິດບັງໂທດ ຕອນນັ້ນແມ່ອອກ ຕັນຫາມັນປິດບັງໂທດໄວ້ເບິດ. ຄືອາດຕະມາເຄີຍເລົ່າໃຫ້ພວກແມ່ອອກຟັງແຫຼະ ຕົວະ ອັນວ່າຄູບາອັນຕາດຽວຫັ້ນນະ ເຫັນບໍ່? ມັນຫຼໍ່ໄດ້ຈັ່ງໃດລະຕົວນັ້ນ? ເບິ່ງໄປເບິ່ງມາ ໂອ້ຍ ຫຼໍ່ເຂົ້າ ຫຼໍ່ເຂົ້າ ຕາຍ ຕາດຽວກໍຫຼໍ່ເຂົ້າ ຫຼໍ່ເຂົ້າ. ສຸດທ້າຍເອົາກັນເບິ່ງແມ ສິກອອກໄປເອົາກັນ ຢູ່ກິນນຳກັນ. ປານນີ້ຄືຊິຮູ້ຊຶ້ງແລ້ວປານນີ້. ຄູບາຕາດຽວກໍຊິຄິດວ່າ ຄັນຮູ້ແນວນີ້ຂ້ອຍບໍ່ສິກນຳເຈົ້າດອກ ວ່າຊີ້ເນາະ. ແມ່ອອກກໍ ຄັນຮູ້ແບບນີ້ຂ້ອຍກໍບໍ່ລົມເຈົ້າຊ້ຳດອກ ຊິວ່າຊີ້. ເປັນທຳມະດາເນາະ ຍາດໂຍມ. ອາດຕະມາກໍວ່າ ສັງສາລະວັດນີ້ມັນເປັນແບບນີ້ ຄັນມັນບໍ່ເຫັນໂທດມັນກໍແລ່ນໃສ່ແຕ່ລະຢ່າງຫັ້ນນະ. ຄືພວກເຮົານີ້ແຫຼະ ແລ່ນໃສ່ຫຍັງນີ້ ດຽວນີ້ນີ້ ກໍແລ່ນໃສ່ລາບ ແລ່ນໃສ່ຍົດ ແລ່ນໃສ່ຄຳສັນລະເສີນສຸກຫັ້ນແມ່ນບໍ່? ແລ່ນໃສ່ຮູບ ສຽງ ກິ່ນ ລົດ ສຳຜັດ ສະຫຼຸບແລ້ວກໍຄືແລ່ນໃສ່ຮູບ ແລ່ນໃສ່ນາມ ອັນນີ້ມັນບໍ່ແມ່ນແລ່ນໃສ່ບ່ອນໃດ. ເປັນຫຍັງຄືແລ່ນໃສ່ຂະໜາດນີ້ລະ? ຍານມັນບໍ່ທັນປາກົດ ປັນຍາມັນບໍ່ປາກົດ ມັນກໍເປັນແບບນີ້ແຫຼະ. ເໝືອນກັບພວກເຮົາຍັງບໍ່ເຫັນໂທດກັນ ມັນກໍແລ່ນໃສ່ກັນ, ເຫັນໂທດກັນແລ້ວກໍບໍ່ຢາກເຂົ້າໃກ້ຄືກັນ, ບໍ່ຢາກເຂົ້າໃກ້ຄືກັນເນາະ. ເບິ່ງຄູ່ຮັກແຕ່ລະຄູ່ເຂົາ ເຂົາມັກລົງເຟສເດີ ອັນນີ້ນະ. ໂພ ທຸບຕີກັນ ບາງເທື່ອເມຍເນາະ ໜ້າບວມໜ້າຊ້ຳ ບາດຕອນຮັກຕອນແພງກັນ ໂອ້ຍ ມັນຄືຊິບໍ່ສາມາດເຮັດແບບນີ້ໄດ້ຈັກໜ້ອຍເລີຍ. ບາດຕອນຜິດຖຽງກັນຂຶ້ນມາ ຕີກັນຂຶ້ນ ໜ້າຊ້ຳໜ້າບວມ ຈັກບັກຫ່າອີຫຸງ ດ່າຮອດພໍ່ຮອດແມ່ ຮອດໂຄດຮອດເຊື້ອມາເໝິດເລີຍ. ດີບໍ່ດີຂ້າຖິ້ມຊ້ຳ. ໂອ້ ມັນໜ້າຍິນດີບ່ອນໃດອັນນີ້ ຍາດໂຍມ? ມັນໜ້າຍິນດີບ່ອນໃດ? ສົມມຸດຊະ ອາຈານແກ່ນເນຍ ມີຜູ້ຍິງຜູ້ໜຶ່ງມາເນາະ ອາຈານແກ່ນ ເງິນພວກຂ້ານ້ອຍກໍຫຼາຍ ແຕ່ບໍ່ມີຜູ້ບໍລິຫານ ສົມມຸດເນາະ. ເປັນໃດລະ ອາຈານແກ່ນເລີ່ມຫວັ່ນໄຫວບໍ່ລະບັດນີ້? ເອີຍ ຫວັ່ນໄຫວ. ອາດຕະມາເຄີຍມີເດ້ສະໄໝໜຶ່ງ ມີແມ່ອອກຜູ້ໜຶ່ງ ເພິ່ນກໍພະຍາຍາມຕິດຕໍ່ມາ ອັນນີ້ກໍຂອງໂຍມນະຄະ ເພິ່ນວ່າ. ເພິ່ນເປັນຜູ້ເຮັດອັນອະສັງຫາລິມະຊັບຫັ້ນນະ ບ້ານຈັດສັນຂາຍຫັ້ນນະ. ມີຮ້ານອາຫານຢູ່ຝຣັ່ງເສດດ້ວຍ ເພິ່ນວ່າ. ອ້າວ ລາວຊິເວົ້າມາທຳໃຫ້ເຮົາເຮັດຫຍັງບັດນາງ? ເຈົ້າຊິເວົ້າມາເຮັດຫຍັງ ຄິດໃນໃຈ. ໂອ້ຍ ມາບໍ່ຖືກທາງເລີຍວ່າ ແຄນເຊິນຊະ ບໍ່ຕໍ່ໃຫ້ລາວ. ຊິແມ່ນນຳສະເໜີແຫຼະ ສະເໜີແລ້ວວ່າບໍ່ມີຜູ້ບໍລິຫານຊັບ ຢາກໄດ້ຜູ້ບໍລິຫານ. ເອົ້າ ບ້ານຈັດສັນນະ ລາຄາຫຼັງໜຶ່ງຫຼາຍລ້ານເນາະ ສົມມຸດເນາະ. ຊິເວົ້າມາເຮັດຫຍັງ? ຊິເວົ້າໃຫ້ຂ້ອຍຮູ້ນຳເຮັດຫຍັງ? ອັນຮູ້ກັນກໍບໍ່ຮູ້ຈັກກັນເລີຍ ມີແຕ່ສົ່ງຂໍ້ຄວາມເຂົ້າມາແລ້ວມາເວົ້າແບບນີ້ນະ. ຮ້ານອາຫານຢູ່ຝຣັ່ງເສດກໍມີວ່າຊັ້ນ. ແຕ່ວ່າບໍ່ ສຸກສິກ ກໍເລີຍວ່າແຄນເຊິນຊະ ບໍ່ຕໍ່. ເພິ່ນສົ່ງມາຫຼາຍເທື່ອບໍ່ຕອບເພິ່ນຈັກເທື່ອ ເພິ່ນກະບໍ່ສົ່ງມາເລີຍ. ປານນີ້ລາວສົ່ງໄປຫາຜູ້ໃໝ່ ປານນີ້ລາວສົ່ງໄປຫາຜູ້ໃໝ່ເລີຍ. ໂອ້ ຫຼາຍປີແລ້ວ ກໍຊິແມ່ນເຖົ້ານຳໄດ້ແຫຼະ ອາດຕະມາເບິ່ງ ຊິແມ່ນເຖົ້ານຳໄດ້ແຫຼະ ກໍຊິປົງໆແລ້ວກໍບໍ່ຈັກ. ລາວໄດ້ແລ້ວ ລາວໄດ້ແລ້ວ. ອາຈານແກ່ນກໍຊິຫວັ່ນໄຫວເຕີບເດ້ ອາຈານແກ່ນເນາະ. ຂະໜາດປູກໝາກເຜັດກໍຍັງຊິໄປເນາະ ອາຈານແກ່ນເນາະ. ມາຕໍ່ ມາຕໍ່. ເຂົ້າໃຈແລ້ວເນາະ ບັດນີ້ສັງຂາຣຸເປກຂາຍານ ເມື່ອພິຈາລະນາເຫັນໂທດຊ້ຳໆຊາກໆ ແລ້ວມັນວາງເສີຍ. ໄອ້ໂຕນີ້ຊິໄປແລ້ວ ອັນນີ້ຊິເຂົ້າສູ່ກະແສແລ້ວ. ຄັນໂຕນີ້ມາແລ້ວນີ້ ຊິເຂົ້າສູ່ກະແສແລ້ວ ຄັນວາງເສີຍ ບໍ່ກະຕືລືລົ້ນນະ ມີຫຍັງແລ້ວນີ້ ມັນເລີ່ມເຂົ້າສູ່ກະແສ. ອະນຸໂລມະຍານ ກ່າວຄືສັດຈານຸໂລມິກະຍານ ຍານທີ່ຮູ້ອະນຸໂລມຕໍ່ສັດຈະ ທີ່ເປັນໄປກ່ອນໜ້າແຕ່ໂຄດຕະລະພູໃນມັກຄະວິຖີ ອັນອະນຸໂລມຕໍ່ວິປັດສະນາຍານແປດ ທີ່ເປັນໄປແລ້ວເບື້ອງຕົ້ນ ນັບຕັ້ງແຕ່ອຸທະຍະພະຍະຍານເປັນຕົ້ນມານະ ໂດຍພາວະທີ່ເປັນໄປໂດຍຄວາມເຫັນແຈ້ງໄຕລັກ ຄ້ອຍຕາມກັນ ແລະ ອະນຸໂລມຕໍ່ໂພທິປັກຂີຍະທຳ 37 ປະການ ທີ່ຄວນບັນລຸໃນເບື້ອງຕົ້ນ ຄືໃນຂະນະແຫ່ງມັກ ດັ່ງນີ້. ອະນຸໂລມະຍານກໍຄືຄ້ອຍຕາມແລ້ວ ຈະເຂົ້າສູ່ວິຖີຂອງມັກແລ້ວບັດນີ້ ເອີ້ນວ່າອະນຸໂລມະຍານ. ວິປັດສະນາຍານທັງເກົ້າຢ່າງເຫຼົ່ານີ້ ຊື່ວ່າປະຕິປະທາຍານະທັດສະນະວິສຸດທິ. ຄວາມວ່າຊື່ວ່າປະຕິປະທາ ເພາະເປັນປະຕິປະທາ ຄືເປັນຂໍ້ປະຕິບັດເພື່ອບັນລຸຍານະທັດສະນະວິສຸດທິ. ຊື່ວ່າຍານະທັດສະນະ ເພາະເປັນສະພາວະທີ່ຮູ້ໄຕລັກ. ສຸກ ເຈົ້າເຮັດຫຍັງ? ນີ້ໆ ບໍ່ມີສະຫຼະໄອ ໄອຕົກ. ແລະ ເປັນສະພາວະເຫັນໂດຍປະຈັກ ແລະ ຊື່ວ່າວິສຸດທິ ເພາະເປັນທຳມະຊາດທີ່ໝົດຈົດຈາກທຳອັນເປັນປະຕິປັກ. ເພາະເຫດນັ້ນຈຶ່ງຊື່ວ່າປະຕິປະທາຍານະທັດສະນະວິສຸດທິ. ປະຕິປະທາແປວ່າດຳເນີນໄປ, ຍານຄືຄວາມເຫັນທີ່ດຳເນີນ, ຄືຍານທີ່ດຳເນີນໄປເນາະ. ເອີ້ນວ່າປະຕິປະທາຍານະທັດສະນະວິສຸດທິ. ຈື່ບໍ່ບັດນີ້? ສະຫຼຸບເບິ່ງດູບັດນີ້. ນັບຕັ້ງແຕ່ນາມຮູບປະລິເឆທະຍານເປັນຊື່ຂອງວິສຸດທິໃດ? ທິດຖິວິສຸດທິ. ນາມຮູບປັດຈະຍະປະລິຄະຫະຍານເປັນຊື່ຂອງກັງຂາວິຕະລະນະວິສຸດທິ. ເຫັນບໍ່? ສຳມະຊັນຍະຍານເປັນຊື່ຂອງ ສຳມະຊັນຍະ ສຳມະຊັນຍະ ເຫັນໄຕລັກ ເລີ່ມເຫັນໄຕລັກແລ້ວ ເປັນປັດໄຈໃຫ້ເກີດອຸທະຍະພະຍະຍານຢ່າງອ່ອນ. ນີ້ເອີ້ນວ່າ ມັກຂາມັກຂະເນາະ. ເມື່ອເຫດໃຫ້ ຫຼຸດພົ້ນອອກມາຈາກຫຍັງ? ຈາກວິປັດສະນູປະກິເລດນະ ຈົນຮອດອຸທະຍະພະຍະຍານຢ່າງແຂງ ອຸທະຍະພະຍະຍານແຂງມີກຳລັງຂຶ້ນນີ້ນະ ຈົນມາຮອດອະນຸໂລມະຍານ ເອີ້ນວ່າປະຕິປະທາຍານະທັດສະນະວິສຸດທິ. ອາຈານ ຂໍຖາມແດ່ ທີ່ວ່າໃນພະໄຕປິດົກເພິ່ນວ່າມັກວ່າລວມວ່າຕົວເອງໄດ້ຫຼຸດພົ້ນ ມັນມາຢູ່ອັນປັດສະນຸກິເລດ. ແມ່ນໆ ແລ້ວກໍເປັນມານະຢ່າງໜຶ່ງນຳ ມັນຢູ່ໃນຊ່ວງຂອງວິປັດສະນູປະກິເລດນີ້ ແຕ່ຕ້ອງຄົນທີ່ປະຕິບັດຖືກຈັ່ງຮອດເດ້ ແມ່ນບໍ່ສີໄວ? ບໍ່ແມ່ນຄົນປະຕິບັດບໍ່ຖືກເດ້ ຕ້ອງຄົນຈະເລີນວິປັດສະນາຖືກຕ້ອງພ້ອມ ຈັ່ງມາຮອດຈຸດນີ້. ອັນຖ້າວ່າພວກອັນປັດສະນຸກິເລດ ຖ້າຜູ້ໃດເພິ່ນໄດ້ຊານໄດ້ ເຂົາເຈົ້າເລັງເຫັນອະດີດອະນາຄົດໄດ້ ເຂົາເຈົ້າກໍຍິ່ງເຊື່ອເນາະ ວ່າຕົວເອງຫຼຸດພົ້ນ. ອັນນັ້ນນະຍັງບໍ່ແມ່ນເດ້ ຍັງບໍ່ແມ່ນໂຕນີ້ຊ້ຳ ເປັນພຽງອຳນາດຂອງອະພິນຍາກໍໄດ້ໂຕນັ້ນນະ. ຄັນຈະເລີນອະພິນຍາເຫັນ ວິປັດສະນາມັນກໍບໍ່ສາມາດເກີດຂຶ້ນໄດ້ຊ້ຳ. ເຄີຍໄດ້ຍິນເລື່ອງພະອານົນບໍ່? ເພິ່ນເລົ່າໄວ້ຫັ້ນນະ ວ່າມີອາມາດຜູ້ໜຶ່ງຂອງພະລາຊາ. ອາມາດຂອງພະລາຊານີ້ຫຍັງ? ເພິ່ນລະລຶກຊາດໄດ້ ລະລຶກຊາດໄດ້ວ່າຊາດທີ່ແລ້ວເພິ່ນກໍເປັນອາມາດ ເພິ່ນວ່າ. ເພິ່ນກໍບອກກັບພະລາຊານີ້ ໂອ້ຍ ທ່ຽງໆ ຊາດທີ່ແລ້ວກໍໄດ້ກໍເປັນອາມາດ ມາຊາດນີ້ກໍເປັນອາມາດຄືເກົ່າ ຊີ້ນະ. ແລ້ວກໍເລີຍເຊື່ອນະ ເຊື່ອອາມາດຊີ້ນະ ຈົນວ່າລູກເພິ່ນນະມາເວົ້າໃຫ້ ຂ້ອຍລະລຶກຊາດໄດ້ຫຼາຍກວ່ານັ້ນພ້ອມ ອັນນີ້ລະລຶກໄດ້ຊາດດຽວ ຂ້ອຍລະລຶກຊາດກ່ອນ ຂ້ອຍກໍເປັນແບບນີ້ແບບນັ້ນມາ. ຈັ່ງຄ່ອຍເຊື່ອລູກຕົວເອງເດ້. ໄອ້ຄົນທີ່ລະລຶກຊາດໄດ້ນີ້ ມັກຈະເຊື່ອຜິດໆ ເຫັນວ່າເປັນແບບໃດລະ ຄືວ່າຈະເປັນແບບນັ້ນຊີ້ນະ. ບາງເທື່ອນີ້ເນາະ ເຫັນບໍ່? ພະພຸດທະເຈົ້າເວົ້າເລື່ອງຂອງພະເຖລະອົງໜຶ່ງ ເພິ່ນຊື່ວ່າພະປິລິນທະວັດຊະຫັ້ນນະ ເກີດໃນຕະກູນຂອງພາມ 500 ຊາດຕິດຕໍ່ກັນ ບໍ່ມີອີ່ຫຍັງມາຂັ້ນເລີຍ. 500 ຊາດແລ້ວຕາຍແລ້ວເກີດເປັນພາມ ຕາຍແລ້ວເກີດເປັນພາມຢູ່ນີ້ ໃນຕະກູນພາມນີ້ 500 ຊາດຕິດຕໍ່ກັນ ຈົນຄຳເວົ້າເພິ່ນເອີ້ນຄົນໃຊ້ເອີ້ນຫຍັງ ເອີ້ນທອຍໆໆນີ້ ຈົນຕິດປາກມາຮອດບັນລຸອະລະຫັນແລ້ວ ຄຳວ່າທອຍຍັງອອກຈາກປາກເພິ່ນຢູ່. ກໍເລີຍເປັນປັດໄຈໃຫ້ພະພຸດທະເຈົ້ານີ້ໄດ້ເອີ້ນໄປສອບຖາມພິກຂຸທັງຫຼາຍຕິຕຽນນັ້ນນະວ່າ ເປັນຫຍັງພະເຖລະນີ້ລະວ່າຍັງມາເວົ້າທອຍໆຢູ່? ພຸດທະເຈົ້າກໍເລີຍຖາມ ສອບຖາມ ລາວກໍເວົ້າຕາມຄວາມຈິງ. ພຸດທະເຈົ້າເລີຍບອກວ່າ ຢ່າໄປຕຳໜິລາວ ລາວເກີດໃນຕະກູນພາມມາ 500 ຊາດຕິດຕໍ່ກັນແລ້ວ. ມັນເປັນວາສະໜາແຫຼະ ມັນບໍ່ແມ່ນແຕ່ນິໄສ ບໍ່ແມ່ນແຕ່ສັນດານ ມັນເປັນວາສະໜາແລ້ວ ມັນກໍເລີຍແກ້ໄຂບໍ່ໄດ້ ແກ້ໄຂບໍ່ໄດ້ເນາະ. ອ້າວ ອັນນີ້ເອີ້ນວ່າວິປັດສະນາຍານ ມາຮອດໃສວິປັດສະນາຍານນີ້ ນັບຕັ້ງແຕ່ສຳມະສະນະຍານ, ອຸທະຍະພະຍະຍານ, ພັງຄະຍານ, ພະຍະຍານ, ອາທີນະວະຍານ, ນິບພິທາຍານ, ມຸນຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາລຸເປກຂາຍານ ແລະ ອະນຸໂລມະຍານເນາະ. ນີ້ເອີ້ນວ່າວິປັດສະນາຍານ, ວິປັດສະນາຍານ 10 ເນາະ, ວິປັດສະນາຍານ 10. ເອົາ ຍັງບໍ່ທັນຮອດມັກຄະຍານ ແລ້ວຈັ່ງຄ່ອຍມາເວົ້າຕໍ່, ພັກຜ່ອນກ່ອນ ຈັ່ງຄ່ອຍມາຕໍ່.